ຕົບມືເທື່ອ. ເຈົ້າ ຕອນນີ້ເວທີເຮົາກໍພ້ອມແລ້ວນະ ຂ້າພະເຈົ້າຂໍນິມົນພະທຳມະມຸນີຂຶ້ນເທິງເວທີ. ຂໍສຽງຕົບມືດັງໆ ເປັນກຽດໃຫ້ກັນອີກຄັ້ງໜຶ່ງ. ກາບນິມົນອາຈານເນາະ ນິມົນພະອາຈານ. ຂ້າພະເຈົ້າທັງສອງຂໍອະນຸຍາດເນາະ ນັ່ງຢູ່ເທິງຕັ່ງກ່ອນລະກັນເນາະ ເພື່ອຖ່າຍວິດີໂອ ເພື່ອຈະໄດ້ເຫັນຢ່າງຈະແຈ້ງ ແລະ ຊັດເຈນ. ເຈົ້າ ຂໍອະນຸຍາດ. ເຈົ້າ ຂ້າພະເຈົ້າເຊັ່ນດຽວກັນເນາະ. ເຈົ້າ. ເຈົ້າ ເອົາລະເນາະ ເພື່ອເປັນການລໍຖ້າຕອນນີ້ເນາະ ກ່ອນອື່ນໝົດນະ ຂ້າພະເຈົ້ານະ ກໍຈະຂໍ ເຈົ້າ ຂໍນິມົນນະ ພະທຳມະມຸນີ ແນະນຳຕົວເອງອີກຄັ້ງໜຶ່ງ ແລະ ທາງດ້ານການກິນອາຫານເພື່ອສຸຂະພາບຕື່ມອີກເນາະ ວ່າດີແນວໃດເນາະ ຕໍ່ສຸຂະພາບຂອງເຮົາ. ເຈົ້າ ຂໍຮຽນເຊີນ. ຂໍຈະເລີນພອນທາງພິທີກອນ ແລະກະຍາດໂຍມທ່ານຍິງທ່ານຊາຍທີ່ຮັກສຸຂະພາບ. ຄ່ຳຄືນນີ້ອາດຕະມາຮູ້ສຶກເປັນກຽດຍາດໂຍມເນາະ ໄດ້ມາໃຫ້ຄຳເວົ້າທີ່ມີປະໂຫຍດຕໍ່ສຸຂະພາບຈິດ ແລະ ສຸຂະພາບກາຍຍາດໂຍມ. ອາດຕະມາຮູ້ສຶກປີຕິຍິນດີໂຍມ ເຫັນສັງຄົມລາວເຮົາມີວັດທະນາການເຖິງຂະໜາດນີ້ໂຍມ. ອາດຕະມາຮູ້ສຶກບໍ່ຄິດເດ້ວ່າຍາດໂຍມຊາວລາວເຮົາຈະໃຫ້ຄວາມສົນໃຈທາງດ້ານສຸຂະພາບ ເພາະອາດຕະມາເອງກະໃນຖານະທີ່ມາຮັກສຸຂະພາບເອງກະບໍ່ໄດ້ກ່ຽວກັບວ່າເພດຂອງການບວດດອກຍາດໂຍມ. ກ່ຽວອາດຕະມາເອງກະຄືຂໍເລົ່າຊີວິດປະຫວັດອາດຕະມາຫຍໍ້ໆເນາະ ເຈົ້າ ວ່າອາດຕະມາເອງກະເຄີຍປະສົບກັບບັນຫາເລື່ອງສຸຂະພາບເນາະ ປະສົບບັນຫາເລື່ອງສຸຂະພາບ ເຄີຍປ່ວຍເປັນໂລກມະເຮັງລຳໄສ້. ແຕ່ກໍໂຊກດີຍາດໂຍມ ບໍ່ໄດ້ຜ່ານການຜ່າຕັດ ບໍ່ໄດ້ຜ່ານການສາຍແສງຍາດໂຍມ ແລ້ວກໍໂຊກດີກໍເລີຍມີຊີວິດຢູ່ ແລະ ໄດ້ມານັ່ງເວົ້າໃຫ້ຍາດໂຍມຟັງໃນປັດຈຸບັນນີ້ຍາດໂຍມເນາະ. ສະນັ້ນທີ່ພິທີກອນເພິ່ນເກີ່ນເລີຍວ່າອາຫານນີ້ນະຍາດໂຍມ ວ່າສຳຄັນແນວໃດກັບສຸຂະພາບ. ອັນນີ້ກໍແນ່ນອນຢູ່ແລ້ວຍາດໂຍມເນາະ ບໍ່ວ່າຢູ່ໃນໂລກສັງຄົມປັດຈຸບັນ ຫຼືວ່າຈະຍ້ອນກັບໄປເມື່ອ 2,600 ກວ່າປີ ໃນສະໄໝພຸດທະການ ພຸດທະເຈົ້າເພິ່ນເອງເພິ່ນກໍຕັດເປັນພາສາບາລີວ່າ ອັນນະໂທ ພະລະໂທ ໂຫຕິ. ເພິ່ນບອກວ່າ ຂຶ້ນຊື່ຄຳວ່າການໃຫ້ ໃຫ້ອັນໃດຊື່ວ່າໃຫ້ກຳລັງນີ້ ຄືໃຫ້ອາຫານຍາດໂຍມ. ຊາຍໜຸ່ມຍິງສາວ ຫຼືວ່ານະ ເຖົ້າແກ່ຊະລາຍາດໂຍມ ຖ້າເຮົາບໍ່ໄດ້ໂຄສະນາອາຫານເນາະ ບໍ່ໄດ້ຮັບອາຫານທີ່ດີຍາດໂຍມ ອາດຕະມາກໍເຊື່ອໝັ້ນເລີຍວ່າກຳລັງວັງຊາເນາະ ກໍບໍ່ສາມາດເນາະ ຈະຂະຫຍັບຂະເຍື່ອນ ແລ້ວກໍພາກາຍສັງຂານໃຫ້ລຸກຂຶ້ນມາຍ່າງໄດ້ ແລະ ເຄື່ອນໄຫວໄປມາໄດ້. ເຮົາຖາມວ່າອາຫານນີ້ເປັນປັດໄຈສຳຄັນແນວໃດຍາດໂຍມ? ເມື່ອກ່ອນອາດຕະມາປ່ວຍເປັນມະເຮັງ ເກີດຈາກອົງຄວາມຮູ້ບໍ່ພຽງພໍ. ເຈົ້າ. ເມື່ອອົງຄວາມຮູ້ບໍ່ພຽງພໍ ເມື່ອກ່ອນກໍສັນເດ້ ວ່າສັນເຈນະ ສັນເຈແບບພຸດທະເຈົ້າຍາດໂຍມ. ຍາດໂຍມຮູ້ບໍ່ ເຈແບບພຸດທະເຈົ້າເຮົາເປັນແນວໃດ? ບໍ່ຮູ້. ບໍ່ຮູ້ເນາະ. ເຈົ້າ. ເຈນີ້ເປັນພາສາບາລີເດ້. ພາສາບາລີນີ້ເຈນະ ຖ້າຜູ້ໃດຮຽນພາສາບາລີເປີດໄປເລີຍເນາະ ນິບາດເນາະ ເຈນີ້ແປວ່າຫາກວ່າ ຫຼືແປວ່າຖ້າວ່ານະ ຫາກວ່າ ຖ້າວ່າມີອັນໃດກໍສັນອັນນັ້ນເນາະ. ສະນັ້ນບາງຄັ້ງບໍ່ມີກໍບໍ່ໄດ້ສັນ ກໍເລີຍໄດ້ອົດທົນ. ສະນັ້ນເມື່ອກ່ອນອາດຕະມາບອກໄວ້ເລີຍວ່າອົງຄວາມຮູ້ບໍ່ພຽງພໍ ສະນັ້ນອາດຕະມານີ້ນະ ເປັນຄົນມັກງ່າຍຍາດໂຍມເນາະ ປ່ວຍເພາະຄວາມປະໝາດ ປ່ວຍເພາະຄວາມມັກງ່າຍ. ມັກງ່າຍຈັ່ງໃດ? ຍັງບໍ່ມີອົງຄວາມຮູ້ເລື່ອງກ່ຽວກັບກົດໄຂມັນ, ຍັງບໍ່ມີອົງຄວາມຮູ້ກ່ຽວກັບນ້ຳຕານເນາະ, ຍັງບໍ່ມີອົງຄວາມຮູ້ກ່ຽວກັບສານຟອກຂາວຍາດໂຍມເນາະ. ເມື່ອກ່ອນອາຫານທີ່ງ່າຍດາຍທີ່ສຸດຄືອາຫານຂ້າງທາງ. ອາຫານຂ້າງທາງນີ້ຖາມວ່າງ່າຍແນວໃດເນາະ? ນອກຈາກສະດວກຊື້ແລ້ວຍັງບໍ່ພໍ ເປັນອາຫານໃຫ້ກຳໄລ ໃຫ້ກຳໄລເນາະ. ໃຫ້ກຳໄລຈັ່ງໃດ? ເພາະວ່ານັ່ງກິນແລ້ວກະລຸກກັບບ້ານໃຜບ້ານມັນ ບໍ່ຕ້ອງລ້າງຖ້ວຍລ້າງບ່ວງ. ອໍ ແບບນີ້ເອງ. ແລ້ວອາຫານນີ້ກໍເປັນອາຫານທີ່ສົ່ງຜົນສະທ້ອນຍາດໂຍມໃຫ້ກັບຮ່າງກາຍ ຄືເມື່ອກ່ອນອາດຕະມາມັກສັນອາຫານປະເພດເສັ້ນ ແລ້ວກໍວ່າກິນແຕ່ ມີແຕ່ພິຈາລະນາແຕ່ເລື່ອງເສັ້ນ ແລ້ວປາກົດວ່ານະ ໝັກໝົມ ໝັກໝົມ ຫຼືວ່າບໍ່ຂັບຖ່າຍ ເຮັດໃຫ້ເກີດໄຊນັດ ຄືວ່າໂພງດັງເຮົານີ້ມັນອັກເສບເນາະ ພໍອັກເສບແລ້ວກໍຫາວິທີທາງເພື່ອຈະຢຽວຢາເນາະ ຫາວິທີທາງທີ່ຈະຢຽວຢາກໍເບິດຄວາມສາມາດເນາະ. ຂໍຖາມພະອາຈານແລ້ວ ແຕ່ກໍບໍ່ເຊົາບໍ? ກະຄືຄັນເວົ້າແນວນັ້ນກະ ມັນຄືໄປຕ້ອງເບິດຄວາມສາມາດ ບໍ່ຮັບ ເຮົາຄິດວ່າທີ່ແພງທີ່ສຸດຄືຄລີນິກທີ່ດີທີ່ສຸດ ເຈົ້າ ໂຮງໝໍທີ່ສຸດກໍຕ້ອງໄດ້ໃຊ້ ເຈົ້າ ເມື່ອເຮົາໃຊ້ຄ່າສູງກໍຮູ້ສຶກວ່າຜິດຫວັງ ບໍ່ຫາຍແລ້ວ ຫາ ເລີຍມີລິດມີເດດ ກໍເລີຍມີມາເປັນລິດສີດວງທະວານໜັກ ຫຼັງຈາກມີລິດ ລາມໄປ ມັນກໍຈະເປັນ ເພິ່ນເອີ້ນວ່າເປັນຕ່ອງໂສ້ ຫຼັງຈາກນັ້ນອາດຕະມາຈົນມຸມທັງຫຼົງມຸມອີກ ເຈົ້າ ຂໍປະທານ ຄືສຸຂະພາບແຂງແຮງດີ ຫາຍເບິດເລີຍ ຫຼືວ່າບຳບັດ ໄດ້ ຈະເລີນພອນ ເຈົ້າ ເນາະ ມຸມ ຈົນ ແລະລະຈົນຫຼາຍທີ່ສຸດເລີຍເນາະ ທັງໆທີ່ສຳມາສຳພຸດທະເຈົ້ານີ້ນະ ເພິ່ນໃຫ້ເຮົາສັນຍາດອງດ້ວຍສູດນ້ຳປັດສະວະ ຍາດໂຍມທີ່ເວົ້າແບບອາຫານທີ່ບໍ່ກິນອາຫານເນື້ອສັດ ແລ້ວກໍບໍ່ໃຊ້ພວກອາຫານ ຂໍ ຄືພະອາຈານ ຂໍ້ມູນທີ່ວ່າບໍ່ກິນເນື້ອສັດເປັນການຮັກສາ ຮຽນພັດທະນາຊຸມຊົນໃນກຸ່ມຂອງເສມ ເປັນອົງກອນມາຈາກຈຸດໜຶ່ງ ຄືເຮັດເປັນຫຼັກສູດຂອງໂຍຄີ ຈະເຫັນແຕ່ງນຸ່ງຊຸດຂາວໆ ເອົາມານັ່ງອາສະນະໂຍຄະ ຫາຍໃຈອອກຍາວເຂົ້າຍາວ ອາຫານນັ້ນເນາະ ປ່ວຍເປັນມະເຮັງນັ້ນ ເຂົ້າໃຈຍາດໂຍມ ບໍ່ໄດ້ກິນເນື້ອສັດນະ ວ່າເປັນຫຍັງຕ້ອງນັ້ນໃນບໍ່ ສານກັນບູດ ແບບອາຫານງ່າຍດາຍ ທີ່ມາໃນຮູບແບບອາຫານສະດວກຊື້ ເຂົ້າຂາວນີ້ນະ ເຈົ້າ ບໍ່ເຂົ້າໃຈໃນຈຸດນີ້ ຫຼັງຈາກນັ້ນມາປັບປ່ຽນຄືມາດື່ມໃຊ້ຈິດຕະພາວະນາ ເພື່ອໃຫ້ ໝາຍເຖິງຈິດຕະພາວະນາ ໝາຍເຖິງ ສະມາທິຈິດ ອໍ ໂຍມ ສຳຄັນທີ່ສຸດເດ້ ຕ້ອງຈະຮັກ ຫຼືວ່າຈະ ຄຳເວົ້າທີ່ ຄິດວ່າສັກວັນໜຶ່ງຂ້ອຍຕ້ອງຫາຍ ຕ້ອງຫາຍ ຖາມວ່າບໍ່ໄດ້ບໍ່ ເຂົ້າໃຈຄິດແລ້ວຍັງບໍ່ພໍ ຕ້ອງຮູ້ວິທີອີກເດ້ ອໍ ຕ້ອງຮູ້ວິທີແກ້ໄຂ ທີ່ນັ້ນ ຄັນເວົ້າແບບງ່າຍໆອີກ ອາດຕະມາໃຊ້ຫຼັກສູດມາຊາດບຳບັດ ພີກໂຕເອງ ໄປອາໄສຊ່ອນເລັ້ນຢູ່ໃນຖ້ຳຍາດໂຍມເນາະ ແລ້ວກໍສະມາທິຈິດຢູ່ໃນຖ້ຳ ແລ້ວກໍໃຊ້ອາຫານກັບລືສີເນາະ ເຈົ້າ ເພາະວ່າໝູ່ບ້ານ ມາຂໍເກີດເລີຍ ອາດຕະມາໄປ ບ້ານທີ່ອາດຕະມາຢູ່ເປັນໝູ່ບ້ານວ່າທຳມາຍະ ເຈົ້າ ໝູ່ບ້ານທີ່ປົກຄອງດ້ວຍທຳ ເຈົ້າ ແລ້ວໝູ່ບ້ານນັ້ນກໍຈະ ຕັ້ງແຕ່ກົບເສັ້ນໃດກໍບໍ່ຮູ້ເລີຍ ໃນປະຫວັດເສັ້ນນັ້ນ ແລ້ວເປັນຫຍັງໝູ່ບ້ານນີ້ຈັ່ງຄ່ອຍມີຈຸດແຂງ ເປັນໝູ່ບ້ານແບບວ່າເປັນໝູ່ບ້ານມີລິດມີເດດເລີຍ ເນາະ ເຈົ້າ ເພາະຫຍັງ ເຂົາເຈົ້າບໍ່ທຳປານາຕິບາດ ບໍ່ຂ້າສັດ ອໍ ເພາະວ່າຫຍັງ ແມ້ກະທັ່ງປາຢູ່ໃນບໍ່ນ້ຳເນາະ ສັດຢູ່ຕາມປ່າຕາມເຂົາກໍບອກວ່າ ອັນນີ້ຄືຫຍັງ ລູກສິດຫຼວງປູ່ ເຈົ້າ ລູກສິດຍາພໍ່ ເຈົ້າ ລູກສິດພະອາຈານ ແລ້ວໝູ່ບ້ານນີ້ເຂົາເຈົ້າຈະປົກຄອງກັນໂດຍທຳເລີຍ ແລ້ວກໍບໍ່ໄດ້ໄປເວົ້າເລື່ອງປານາຕິບາດວ່າ ເຈົ້າຕ້ອງຮັກສິນຫ້າ ຮັກສາສິນຫ້າແນວນີ້ເດີ ບໍ່ເລີຍ ບໍ່ຍາກເລີຍ ຄືວ່າເອົາອາການບັງຄັບເລີຍ ເປັນປົກກະຕິ ເປັນປົກກະຕິໄປເລີຍ ໄປເລີຍ ອໍ ແລ້ວຈາກນັ້ນມາໃຊ້ເວລາ 15 ວັນຍາດໂຍມເນາະ ເຈົ້າ ອາດຕະມາກໍຟື້ນຈາກມະເຮັງລຳໄສ້ 15 ວັນເທົ່ານັ້ນ 15 ວັນ ອາດຕະມາອອກຈາກຖ້ຳມາຍາດໂຍມ 15 ວັນ ຄືກິນແຕ່ໝາກໄມ້ ໝາກໄມ້ກັບນ້ຳປັດສະວະ 15 ວັນດີຂຶ້ນເນາະ ອັນນີ້ເຊື່ອບໍ່? ເຊື່ອເນາະ ເພາະວ່າພະອາຈານເຊົາແລ້ວເນາະ ຢູ່ຕໍ່ໜ້າຂ້າພະເຈົ້າທັງສອງ ຖ້າຜູ້ໃດເປັນມະເຮັງໃນທີ່ນີ້ນະ ຖ້າຢາກຫາຍເດີຍາດໂຍມ ພະຍາຍາມຕາມອາດຕະມາເດີຍາດໂຍມເດີ ເຈົ້າ ອາດຕະມາພະຍ່າງຊ້າຍກໍຊ້າຍນຳ ພະຍ່າງຂວາກໍຍ່າງ ພະນັ່ງກໍນັ່ງນຳຍາດໂຍມ ພະຫຼັບຕາ ເຈົ້າ ຫຼັບຕານຳ ເຈົ້າ ເນາະ ບັດນີ້ຫຼັງຈາກນັ້ນອາດຕະມາກັບມາ ອາດຕະມາກໍເລີຍຄົ້ນຄວ້າຍາດໂຍມ ເຈົ້າ ເນາະ ມາຄົ້ນຄວ້າຫຼັກວິທະຍາການ ວ່າສັງຄົມປັດຈຸບັນນີ້ ເຂົາເຈົ້າເວົ້າແນວໃດເນາະ ມັນເກີດຫຍັງຂຶ້ນ ມັນຄືງ່າຍດາຍແທ້ ກໍເລີຍມັນບໍ່ແມ່ນເລື່ອງແປກຍາດໂຍມ ໄປພໍ້ຄົນຄົນໜຶ່ງທີ່ລາວໄດ້ລາງວັນໂນເບວ ຈາກສາຂາສະລີລະວິທະຍາເນາະ ດຣ. ອອດໂຕ ຍາດໂຍມ ເຈົ້າ. ເພິ່ນຈະນັກວິໄຈ ດຣ. ອອດໂຕເນາະ ເຄີຍໄດ້ຍິນບໍ່? ແມ່ເຄີຍໄດ້ຍິນບໍ່? ບໍ່ເຄີຍໄດ້ຍິນ. ອໍ ເພິ່ນໄດ້ລາງວັນໂນເບວ ເພິ່ນເວົ້າໄວ້ເລີຍວ່າ ຮ່າງກາຍຄົນເຮົານີ້ນະ ໂດຍສ່ວນມາກຄົນທີ່ປ່ວຍເປັນໂລກມະເຮັງນີ້ ເກີດຈາກພາວະກົດໃນຮ່າງກາຍສູງ. ກົດໃນຮ່າງກາຍສູງ. ສະນັ້ນຖ້າຮ່າງກາຍມັນໄດ້ຮັບດ່າງຢູ່ທີ່ປະລິມານ 7.5 ເຈົ້າ ເນາະ ເຊວມະເຮັງນີ້ນະ ມັນຈະຟອມ. ອໍ ຫຼັງຈາກທີ່ໄດ້ຄ່າ pH ຢູ່ທີ່ 8 ເຊວມະເຮັງກໍຈະຕາຍລົງ. ແລະ ຂໍໂທດຍາດໂຍມ ນ້ຳປັດສະວະທີ່ພະສຳມາສຳພຸດທະເຈົ້າດ້ວຍອະລະຫັນຕະສຳມາສຳໂພທິຍານນີ້ນະ ຍາດໂຍມເນາະ ພຸດທະເຈົ້າເພິ່ນບໍ່ຕັດໃນສິ່ງທີ່ບໍ່ມີປະໂຫຍດເນາະ. ນ້ຳປັດສະວະເຮົານີ້ນະ ສັດ ຫຼືວ່າສານອາຫານທີ່ມີກົດໜ້ອຍນະ ນ້ຳກາຍເປັນດ່າງ. ເຈົ້າ. ເຮົາສາມາດເອົາມິເຕີນີ້ວັດໄດ້ເລີຍ ຍາດໂຍມ. ຫຼັງຈາກນັ້ນອາດຕະມາກໍສົງໄສ ຊາຍສົງໄສ ຕ້ອງເກີດຂະບວນການຄົ້ນຄວ້າ ຄົ້ນຄວ້າ ກໍເລີຍວິໄຈຕື່ມ ຍາດໂຍມ. ເຈົ້າ. ອາດຕະມາຕ້ອງໃຫ້ຍາດໂຍມກັບປິຍະ ຫຼືວ່າຈັດຫາຊື້ໃຫ້ ຈັດຫາຊື້ ຊື້ມິເຕີມາໄວ້ຢາມປັດສະວະ. ເຈົ້າ. ຍາດໂຍມ ເພື່ອວັດແທກວ່າແມ່ນແທ້ບໍ່ ວ່າມັນເປັນຫຍັງ ກໍເລີຍຄົ້ນພົບວ່ານ້ຳປັດສະວະມີຈຸລົບສູງຫຼາຍ. ສະນັ້ນໃນຄັງເກ້ນກັນເນາະ ເຈົ້າ ຂາຍນ້ຳຄັງເກ້ນ ຂາຍນ້ຳດ່າງກັນ ຍາດໂຍມ. ຊຸມື້ນີ້ເຂົາເຈົ້າບອກວ່າບຸກຄົນທີ່ຢາກຈະອາຍຸຍືນນະ ເຈົ້າ ເປັນບຸກຄົນປະເພດໃດ? ເຈົ້າ. ບັດນີ້ບຸກຄົນປະເພດໃດ? ຄືເປັນບຸກຄົນທີ່ມີອົງຄວາມຮູ້ ແລະ ເຂົ້າໃຈໃນກົດເກນທຳມະຊາດ. ເຈົ້າ. ໃນພາວະຄວາມເປັນດ່າງນີ້ນະ ຮ່າງກາຍຄົນເຮົານີ້ມັນຕ້ອງການຄວາມເປັນດ່າງສູງ. ເຈົ້າ. ເພາະຫຍັງ? ໂລຫິດ ຫຼືວ່າເລືອດເຮົານີ້ນະ ເຈົ້າ ມັນຕ້ອງການຄວາມເປັນດ່າງຢູ່ທີ່ 7.3 ຫຼື 7.4 ເປັນດ່າງອ່ອນໆ. ຂໍອະໄພພະອາຈານ ທີ່ພະອາຈານໄດ້ກ່າວມາເນາະ ຄືການກິນນ້ຳທີ່ມີຄວາມເປັນດ່າງສູງຈະຊ່ວຍຮັກສາສຸຂະພາບ ແມ່ນບໍ່? ເຈົ້າ. ແຕ່ຖ້າສົມມຸດວ່າກິນແຕ່ບໍ່ກິນເຈນີ້ ມັນຈະຊ່ວຍໄດ້ບໍ່ໃນການຮັກສາມະເຮັງ? ມັນກະຊ່ວຍໄດ້ລະດັບໜຶ່ງ. ເຈົ້າ. ຊ່ວຍຢ່າງໜ້ອຍວ່າມັນຍັງຂັບກົດທີ່ຕົກຄ້າງໃນຮ່າງກາຍອອກ. ແຕ່ຄັນຍັງກິນເນື້ອຢູ່ນີ້ ມັນຈະສາມາດຄືກິນນ້ຳດ່າງໄປນຳຈະຫາຍ ເອົາຈັ່ງຊີ້ກໍໄດ້. ເຈົ້າ. ຄັນວ່າເນື້ອນີ້ນະ ຄັນເປັນເນື້ອຫຍາບໆເນາະ ເຈົ້າ ພວກຊີ້ນງົວ ຊີ້ນຄວາຍ ຊີ້ນເປັດ ຊີ້ນໄກ່ນີ້ນະ ເຈົ້າ ກົດມັນສູງ. ອໍ ຄືວ່າໂປຣຕີນມັນສູງນັ້ນແຫຼະ. ເຈົ້າ. ກົດ ຫຼືວ່າໂປຣຕີນນັ້ນແຫຼະເນາະ ຕົວນີ້ມັນສູງ ເພາະວ່າຕົວນີ້ມັນສູງຫຼາຍ ມັນຈະເກີດການສະສົມ ແລະ ຕົກຄ້າງ. ອໍ ສະນັ້ນຈະມີອຸປະສັກຫຼາຍສຳລັບຄົນທີ່ປ່ວຍເປັນໂລກມະເຮັງ. ຖ້າອົດບໍ່ໄດ້ນະເນາະ ໃຫ້ກິນແບບວ່າພວກສັດຢູ່ໄກໆມະນຸດຊະ ພວກຢູ່ໃຕ້ນ້ຳຊະ ພວກກຸ້ງຫອຍປູປາໄປຊະ. ບໍ່ຊັ້ນກະນີ້ແຫຼະ ອາຫານທີ່ເຮົາຄວນກິນກໍຄືເປັນອາຫານທີ່ປາສະຈາກເລີຍ. ອໍ ຖ້າຜູ້ໃດປາສະຈາກເນື້ອສັດໄດ້ໃນການຟື້ນຟູສຸຂະພາບຖືວ່າໄວຫຼາຍ. ສະແດງວ່າພະອາຈານກໍຄືຖ້າຈະຫາຍຈາກມະເຮັງແທ້ໆ ເພາະວ່າທີ່ພະອາຈານບອກວ່າຖ້າກິນເນື້ອສັດຈະມີຄ່າທີ່ວ່າກໍ່ສານມະເຮັງສູງ. ເຈົ້າ. ນະ ຖ້າສົມມຸດວ່າລະໄດ້ເລີຍກໍຈະສາມາດຮັກສາໄດ້ຫາຍຂາດໄດ້. ແລ້ວຕອນນີ້ຍາດໂຍມເນາະ ເຈົ້າ ງານວິໄຈຂອງແອັດແລນຕິກກັບແຄລິຟໍເນຍ ເຈົ້າ ເຂົາເຈົ້າມາວັດແທກໃສ່ກັນເລີຍ ວ່າໝູ່ບ້ານທີ່ອາຍຸຍືນນີ້ນະ ເປັນໝູ່ບ້ານແນວໃດນະ. ເຈົ້າ. ປາກົດວ່າສຳຫຼວດເລີຍ ບໍ່ວ່າໄຕ້ຫວັນ ບໍ່ວ່າເກົາຫຼີ ບໍ່ວ່າອາເມລິກາ ເຈົ້າ ບໍ່ວ່າຢູ່ທີ່ເກາະ ຢູ່ປະເທດຫຍັງວະ ລາວກໍລືມໄປ. ເຈົ້າ. ເອົາຢູ່ທາງຕາເວັນຕົກກໍແລ້ວກັນ. ເຈົ້າ. ຍາດໂຍມເນາະ ຢູ່ທາງຕາເວັນຕົກກໍແລ້ວກັນ ເຂົາເຈົ້າມາກວດເລີຍວ່າໝູ່ບ້ານທີ່ສຸຂະພາບດີ ຄືໝູ່ບ້ານພວກນີ້ປາສະຈາກເນື້ອສັດເລີຍ. ຈະບໍ່ກິນເນື້ອສັດ ແລ້ວພິເສດກວ່າຫັ້ນ ເຈົ້າ ບໍ່ນ້ຳລຳທານເຂົາເຈົ້ານະ ມີຄວາມເປັນດ່າງສູງ ມີຄວາມເປັນດ່າງສູງ. ເຈົ້າ. ແລ້ວເຮັດໃຫ້ສຸຂະພາບດີ ແລ້ວຮູ້ສຶກວ່າງານວິໄຈນີ້ຊັດເຈນຫຼາຍກັບຄວາມເປັນຈິງເນາະ ຍາດໂຍມເນາະ. ສະນັ້ນອາຫານໃນປັດຈຸບັນນີ້ນະ ຖ້າເຮົາງົດເນື້ອສັດໄດ້ນະ ຈະດີທີ່ສຸດ ຍາດໂຍມ. ຖ້າຜູ້ໃດງົດບໍ່ໄດ້ ກະພະຍາຍາມເນາະ ກັບໄປພິຈາລະນາຜັກສົດ ໝາກໄມ້ສົດ ຄ່ອຍໆປັບ ຄ່ອຍໆປ່ຽນ. ເຈົ້າ. ແຕ່ຂໍຖາມພະອາຈານອີກຕື່ມໜ້ອຍໜຶ່ງເນາະ. ໄດ້. ເຈົ້າ. ພະອາຈານນີ້ສັນເຈ ເອີ້ນວ່າເລີ່ມສັນເຈແລ້ວໄດ້ໄລຍະເວລາປະມານໃດແລ້ວເນາະ? ຄືສັນເຈແລ້ວ 2-3 ປີ ແລ້ວຈຶ່ງຫາຍຂາດ. ການໃຊ້ເວລາໃນການຫາຍຂາດນີ້ໃຊ້ເວລາ ຄືປົກກະຕິອາດຕະມາມາບໍລິຫານສຸຂະພາບ ເຈົ້າ ຕອນເຊົ້ານີ້ອາດຕະມາຈະເນັ້ນໝາກໄມ້ ໝາກໄມ້ ຈະເນັ້ນໝາກໄມ້ເລີຍນະ ຍາດໂຍມ. ແລ້ວປົກກະຕິອາດຕະມາຈະມັກສັນຜັກ ສັນຜັກ ສັນຜັກ. ແຕ່ບໍ່ຂາດໂປຣຕີນບໍ່? ຖ້າກິນ ກໍບໍ່ຂາດ ແຕ່ໝາກໄມ້ ແລະ ຂາດຜັກທີ່ເພິ່ນ ເອົາງ່າຍໆກໍໄດ້ພໍ່. ເຈົ້າ. ຄັນເຮົາຢາກເຫັນງ່າຍໆເນາະ ອາດຕະມາຊິພາພໍ່ໄປເບິ່ງໂລກະທັດຢູ່ຂ້າງວັດອາດຕະມາ. ເຈົ້າ. ເພາະຂ້າງວັດອາດຕະມາ ວັດອາດຕະມາເປັນວັດປ່າ ຍາດໂຍມ. ເພາະເປັນວັດປ່າ ມັນມີພວກຕະກຸນສີ່ຂາ ຍາດໂຍມ. ສີ່ຂາ. ສີ່ຂາທີ່ກິນຫຍ້າ ຍາດໂຍມ ທີ່ປາສະຈາກໂປຣຕີນນະ. ເຈົ້າ. ເປັນຫຍັງເຂົາເຈົ້າຄືຕຸ້ຍພີກວ່າເຮົາ? ເຈົ້າ. ແລ້ວກໍອ້ວນພີ ແລ້ວກໍບໍ່ເຫັນເປັນເບົາຫວານພ້ອມ. ອໍ. ແລ້ວກໍບໍ່ເຫັນເປັນມະເຮັງແລ້ວ. ເຈົ້າ. ແລ້ວກໍບໍ່ເຫັນເປັນໂລກເສື່ອມອັນໃດຫັ້ນນະ. ເຈົ້າ. ແລ້ວໂຕນີ້ນະ ເຮົາຄິດວ່າ ຍາດໂຍມ ອາຫານຂອງມະນຸດທີ່ແທ້ຈິງນະ ມະນຸດເຮົາມັນບໍ່ມີແຂ້ວ. ເຈົ້າ. ແຂ້ວເຮົາມັນບໍ່ຍາວ ແລ້ວກໍບໍ່ມີເລັບມືຍາວນະ. ອໍ. ບໍ່ມີເລັບມືຍາວ ສະນັ້ນເຮົານີ້ນະ ລຳໄສ້ເຮົາມັນຍາວ. ຍາວ. ລຳໄສ້ເຮົາຍາວຫຼາຍ. ເຈົ້າ. ສະນັ້ນຖ້າເຮົາກິນໂປຣຕີນຫຼາຍນີ້ນະ. ເຈົ້າ. ມັນຈະຂັບອອກບໍ່ໄດ້. ໝາຍເຖິງຍ່ອຍຍາກ. ມັນບໍ່ແມ່ນແຕ່ຍ່ອຍຍາກຢ່າງດຽວ ມັນຕົກຄ້າງ. ຕົກຄ້າງບໍ່ອອກເລີຍ. ຕົກຄ້າງບໍ່ອອກເລີຍ. ອໍ. ແລ້ວສຳຄັນປັດຈຸບັນນີ້ນະ ຍາດໂຍມຮູ້ບໍ່ ຄົນເຮົາເປັນຫຍັງຈຶ່ງປ່ວຍງ່າຍ? ບໍ່ຮູ້. ຂະໜາດເດັກນ້ອຍນະ ອາຍຸຍັງບໍ່ທັນໄດ້ເຖິງປີເລີຍ. ເຈົ້າ. ຫາກໍເກີດ 1 ເດືອນປ່ວຍເປັນໂລກມະເຮັງແລ້ວ. ແລ້ວ 4 ເດືອນທີ່ພວກ ດຽວນີ້ທີມງານພວກອາດຕະມາກຳລັງດູແລຢູ່. ເຈົ້າ. 4 ເດືອນເປັນມະເຮັງ. ອໍ 4 ເດືອນກໍ 4 ເດືອນເປັນໂລກມະເຮັງ. ເກີດມາ 4 ເດືອນເປັນມະເຮັງ. ເປັນໂລກມະເຮັງແລ້ວ. ໂອ້ 1 ເດືອນກໍເປັນມະເຮັງ ກໍເພິ່ງເສຍຊີວິດໄປ. ເຈົ້າ. ເນາະ ຂະໜາດຍັງບໍ່ໄດ້ເກີດກໍເປັນມະເຮັງອີກ. ເອ ແຕ່ພະອາຈານ ເພາະວ່າຂ້າພະເຈົ້ານີ້ກໍໄດ້ຍິນທາງພໍ່ແມ່ອ້າຍນ້ອງນີ້ເວົ້າກັນຫຼາຍເນາະ ວ່າກິນອາຫານເຈປຶບ ແລ້ວກໍຈະບອກວ່າເຫຼືອງ ຂາດສານອາຫານ ກໍກິນແຕ່ຜັກ ກິນແຕ່ຜັກ ກິນແຕ່ໝາກໄມ້ ກໍຂາດສານອາຫານທີ່ ອາດຕະມາວ່າບໍ່ແມ່ນດອກ. ເຈົ້າ. ຍາດໂຍມ ເຮົາມາເບິ່ງແມ ຍາດໂຍມ ຂະໜາດຄົນທີ່ເຂົາເຈົ້າກິນສົມບູນແບບ. ເຈົ້າ. ເຂົາເຈົ້າກິນເນື້ອສັດ ກິນອາຫານຊີຟູດ ກິນອາຫານທີ່ອະລັງການ. ເຈົ້າ. ເຮົາໃຊ້ຄຳວ່າອະລັງການເລີຍ ເພາະຫຍັງ? ທຶນຊັບເພິ່ນໜາ. ເຈົ້າ. ເຮົາເບິ່ງວ່າທຸກມື້ນີ້ຮ້ານແມັກໂດນັລຢູ່ບ້ານເຮົາເລີ່ມມີແຜ່ຂະຫຍາຍຫຼາຍ. ເຈົ້າ. ແລ້ວເປັນຫຍັງຄົນພວກນີ້ຫຸ່ນເຂົາເຈົ້າຈະຄ່ອຍງາມເກີນເຮົາ ເຫັນບໍ່? ງາມເກີນ ອໍ ເຫັນບໍ່? ເຫັນບໍ່? ເຫັນງາມເກີນບໍ່? ເຈົ້າ. ງາມເກີນ ຈາກສັງຄົມລາວເຮົາບໍ່ເຄີຍເຫັນ ຍາດໂຍມ ຂໍໂອກາດທ່ານຍິງທ່ານຊາຍ. ເຈົ້າ. ເຮົາບໍ່ເຄີຍເຫັນສັງຄົມລາວວ່າຕ້ອງເປັນຄົນທີ່ພຸງໃຫຍ່. ອໍ ເຮົາກໍເຄີຍເຫັນຄົນທີ່ມີສັກໃຫຍ່ໃນປັດຈຸບັນນີ້ ຍາດໂຍມ. ເນາະ ສະນັ້ນໂຕນີ້ນະ ມາບອກວ່າມັນບໍ່ແມ່ນຄຳຕອບ ມັນເປັນແຄ່ຂໍ້ອ້າງທີ່ເວົ້າ ທີ່ບໍ່ມີຫຍັງຈະເວົ້າ ອ້າງກັນຊື່ໆ. ອໍ ເນາະ ແລ້ວຖາມວ່າກິນເນື້ອສັດກັບໂຕເຫຼືອງໄດ້ຄືກັນ. ອໍ ເຈົ້າ. ອັນນັ້ນ ບັດນີ້ອາດຕະມາຢາກກັບຍ້ອນມາຫາພໍ່ໃຫ້ອີກໜ້ອຍໜຶ່ງນະ. ເຈົ້າ. ພໍ່ຍາດໂຍມເນາະ ເພາະວ່າທີ່ອາດຕະມາເກີ່ນໄວ້ວ່າ ເປັນຫຍັງຄົນທີ່ໝູ່ບ້ານອາຍຸຍືນໃນທຸກມຸມໂລກນີ້. ເຈົ້າ. ຈະມີຈຸດເດັ່ນຄືເຂົາເຈົ້າບໍ່ກິນເນື້ອສັດ ແລະ ຍັງບໍ່ພໍ ເປັນຫຍັງຄຸນນະພາບຂອງນ້ຳເຂົາເຈົ້ານີ້ນະ ເປັນຫຍັງຄືໄດ້ປະສິດທິພາບ ແລ້ວເປັນຫຍັງນ້ຳຈຶ່ງເປັນດ່າງເບິດນີ້ນະ? ເຈົ້າ. ເປັນຫຍັງຢູ່ໄຕ້ຫວັນນ້ຳທີ່ດີໆທີ່ສຸດຄືເປັນນ້ຳດ່າງນະ. ເຈົ້າ. ທີ່ມາຮອດເມືອງໄທ ຮອດເມືອງລາວ ຮອດວັດອາດຕະມາປັດຈຸບັນນີ້. ເຈົ້າ. ປັດຈຸບັນນີ້ລູກສິດອາດຕະມານີ້ ເຂົາເຈົ້າຊັບພອດອາດຕະມາດ້ວຍການໃຫ້ນ້ຳດີອາດຕະມາ ມາໃຊ້ນ້ຳໄປຊຸຍ ຍາດໂຍມ. ນ້ຳໄປຊຸຍຄື ຄືເປັນນ້ຳທີ່ມີຄວາມເປັນທຳມະຊາດໃນແຮ່ທາດ ແລ້ວກໍຄືມີຄວາມເປັນດ່າງຢູ່ທີ່ 9.0. ອໍ ແລ້ວກໍມີພະລັງງານບັນຈຸລົບ. ບັດນີ້ໃນງານວິໄຈນະ ບອກໄວ້ເລີຍວ່າ ຮ່າງກາຍຄົນເຮົາມັນຕ້ອງການຫົວໜ່ວຍຕ້ານທານອະນຸມູນອິດສະຫຼະ ເປັນໂມເລກຸນນ້ອຍ ແລະ ເປັນບັນຈຸລົບ. ເຈົ້າ. ແລ້ວນ້ຳດ່າງທຸກນ້ຳ ຈະເປັນນ້ຳປັດສະວະກໍດີ. ເຈົ້າ. ນະ ຈະເປັນນ້ຳທີ່ຜະລິດຈາກເຄື່ອງກອງກໍດີ. ເຈົ້າ. ຫຼືເປັນນ້ຳທີ່ໝັກຈາກຂີ້ເຖົ້າກໍດີ. ເຈົ້າ. ລ້ວນແລ້ວແຕ່ເປັນນ້ຳທີ່ມີປະໂຫຍດຕໍ່ຮ່າງກາຍ ເພາະຮ່າງກາຍຈະດຶງເອົາໄປໃຊ້. ເອ ພະອາຈານ ຖ້ານ້ຳດື່ມທົ່ວໄປນີ້ມີຄວາມດ່າງຫຼາຍໜ້ອຍເທົ່າໃດ ຫຼືບໍ່ມີເລີຍພະອາຈານ? ຄືນ້ຳໂດຍທົ່ວໄປຈະເປັນໄປບໍ່ໄດ້. ບໍ່ມີເລີຍ. ບໍ່ມີເລີຍ ເພາະວ່າຫຍັງ? ເພາະທຸກວັນນີ້ພວກເຮົາຂ້າຫຍັງກັນຮູ້ບໍ່? ທຸກວັນນີ້ເຮົາຂ້າຂີ້ເຫຍື້ອຂ້າມຊາດກັນ. ຂີ້ເຫຍື້ອຂ້າມຊາດ. ເພາະທຸກມື້ນີ້ເຮົາຂ້າມໄປໄທ ເຮົາກໍຊື້ຂີ້ເຫຍື້ອກັບມານຳ. ໂອ້. ແລ້ວຂີ້ເຫຍື້ອເຮົາ ເຮົາບໍ່ສາມາດຈະເຮັດໃຫ້ລອຍກາງອາກາດໄດ້ ໃຫ້ສະຫຼາຍກາງອາກາດໄດ້. ເຈົ້າ. ເຮົາກໍຕ້ອງຖິ້ມລົງໃນດິນ ກໍເຮັດໃຫ້ຄຸນນະພາບຂອງດິນເສຍ. ເພາະຄຸນນະພາບຂອງດິນ ເຮົາຕ້ອງເຂົ້າໃຈວ່າອັນໃດອຸ້ມດິນໄວ້? ນ້ຳ. ເຈົ້າ. ນ້ຳອຸ້ມດິນໄວ້. ສະນັ້ນນ້ຳບ້ານເຮົາເຖິງເສຍຄຸນນະພາບຫຼາຍ. ຂະໜາດນ້ຳສ້າງຢູ່ວັດອາດຕະມານະ ເອົາມາຂຸດນະຍາດໂຍມເນາະ ຄວາມທີ່ອາດຕະມາຄິດວ່າອາດຕະມາຢູ່ຫ່າງໄກສອກຫຼີກແລ້ວນະ ກິໂລແມັດທີ 40 ຂຸດແລ້ວປຶບນະ ພາຍໃນ 1 ຊົ່ວໂມງມັນຕ້ອງຟ້າວແລ່ນເຂົ້າມາໃນເມືອງ ເພາະຫຍັງ? ຈະເອົາໄປກວດວັດຄ່າມັນ. ເຈົ້າ. ປາກົດວ່າຜິດຫວັງຍາດໂຍມເນາະ ຄວາມເປັນກົດສູງ. ສູງ. ແລ້ວປັດຈຸບັນນີ້ນ້ຳທີ່ຂາຍໃຫ້ກັນຍາດໂຍມເນາະ ອັນນີ້ອາດຕະມາບໍ່ໄດ້ປະຈານເນາະ ຈະເປັນນ້ຳທຸກຍີ່ຫໍ້ເລີຍ ພວກອາດຕະມາເອົາມາກວດ. ເຈົ້າ. ເອົາມາກວດເບິດທຸກຍີ່ຫໍ້ເລີຍ ບໍ່ຜ່ານຈັກຍີ່ຫໍ້ເລີຍ ແລ້ວມີຄວາມເປັນກົດນີ້ສູງຫຼາຍ. ເຈົ້າ. ແຕ່ວ່າຖ້າດື່ມນ້ຳຕາມປົກກະຕິແລ້ວ ກໍຖືວ່າກໍສາມາດເຮັດໃຫ້ ເຂົາເອີ້ນວ່າດີຕໍ່ສຸຂະພາບໃນລະດັບໜຶ່ງບໍ່? ຄືຮ່າງກາຍຄົນເຮົາເນາະ 77 ເປີເຊັນນີ້ນະ. ເຈົ້າ. ເປັນນ້ຳຫຼາຍທີ່ສຸດໃນຮ່າງກາຍ. ອໍ. ເພາະເຊື່ອບໍ່ວ່າເຮົາກິນເຂົ້າຢ່າງໜ້ອຍ ເຮົາກິນບໍ່ເກີນສອງຄາບ. ເຈົ້າ. ຫຼືວ່າຄາບໜຶ່ງ ຫຼືສາມຄາບຢ່າງສຸດ. ເຈົ້າ. ແຕ່ນ້ຳເຮົາກິນຈັກຄາບ? ບອກບໍ່ໄດ້ເລີຍແມ່ນບໍ່? ເກືອບວ່າຕະຫຼອດ. ເລື້ອຍໆ. ນັ້ນແຫຼະ ສະນັ້ນນ້ຳນີ້ນະ ເປັນຊີວິດ ແລະ ນ້ຳນີ້ສຳຄັນກັບຊີວິດຫຼາຍ. ສະນັ້ນການທີ່ເຮົາໄດ້ນ້ຳດີນະ ເທົ່າກັບວ່າເຮົາໄດ້ສ່ວນໜຶ່ງໃນການຮັກສາຊີວິດ. ເຈົ້າ. ເນາະ ຍາດໂຍມຮູ້ບໍ່ວ່າອາຫານການກິນນີ້ນະ ນະ. ນ້ຳນີ້ນະ ຖ້າເຮົາຂາດນ້ຳນີ້ນະ ຖືວ່າບໍ່ລອດເດ້. ບໍ່ມີຕົວໃດຈະໄປຍ່ອຍສະຫຼາຍ ຍາດໂຍມ. ເຈົ້າ. ແລ້ວໃນຮ່າງກາຍເຮົານະ ນ້ຳຫຼາຍໄດ໋ ເຮົາເບິ່ງໂລຫິດຂອງເຮົາ ເບິ່ງເລືອດເຮົາ ເລືອດ. ວ່າອາຫານການກິນທີ່ກິນເຂົ້າໄປແລ້ວມີຄວາມເປັນກົດສູງ ຈະໄປທຳລາຍລະບົບຫຼອດເລືອດ. ເຈົ້າ. ແລ້ວຕອນນີ້ງານວິໄຈເລີຍ ຍາດໂຍມ ອັນນີ້ຕ້ອງມາຂໍໂອກາດນະ ຍາດໂຍມເນາະ. ເຈົ້າ. ງານວິໄຈຂອງແຄລິຟໍເນຍກັບຊາວເຊເວັນເດແອັດເວນຕິສນະ ຂອງອາເມລິການີ້ນະ ຍາດໂຍມ ເຂົາເຈົ້າວິໄຈເລີຍວ່າ ເປັນຫຍັງໝູ່ບ້ານທີ່ກິນເຈ ໝູ່ບ້ານທີ່ກິນມັງສາວິລັດຢູ່ ເຈົ້າ ຍັງໄປພໍ້ຄົນທີ່ປ່ວຍເປັນມະເຮັງຢູ່ ຍັງພໍ້ເປັນຄົນທີ່ປ່ວຍເປັນມະເຮັງລຳໄສ້ຢູ່ ເຈົ້າ ຍັງພໍ້ຄົນທີ່ປ່ວຍເປັນມະເຮັງເຕົ້ານົມຢູ່ ເຈົ້າ ເນາະ ຍັງພໍ້ຄົນທີ່ປ່ວຍເປັນໂລກຫົວໃຈຢູ່ ເບົາຫວານ ຄວາມດັນ ມັນເກີດຫຍັງຂຶ້ນ? ສຸດທ້າຍເຂົາເຈົ້າມາໄດ້ມາຂໍ້ສະຫຼຸບເລີຍວ່າ ເຂົາເຈົ້າບໍ່ຮູ້ຈັກວິທີໃຊ້ໄຂມັນອີ່ມໂຕ. ຍາດໂຍມ ສະນັ້ນ ຜູ້ໃດຮູ້ຈັກພົນຕີ ຈຳລອງ ສີເມືອງ ຄັນເວົ້າປຶບ ອາດຕະມາຄິດວ່າຖ້າຜູ້ໃດຢູ່ເມືອງໄທ ຍາດໂຍມຄົງຈະຮູ້ພົນຕີ ຈຳລອງ ສີເມືອງເນາະ ກິນເຈ ກິນມັງສາວິລັດມາຈັກປີ ຍາດໂຍມ ບອກວ່າຢາກຈະມີຊີວິດຢູ່ໄດ້ 120 ປີ ຍາດໂຍມ ທຳບາຍພາສ ຫຼືວ່າທຳບາລູນນະ ເຈົ້າ ກັບເສັ້ນໂລຫິດຫົວໃຈ ຍາດໂຍມ ເຈົ້າ ຕອນນັ້ນນະ ຊາວອະໂສກຍັງບໍ່ເຂົ້າໃຈເລື່ອງກ່ຽວກັບໄຂມັນອີ່ມໂຕ ເຈົ້າ ຍັງບໍ່ຮູ້ນ້ຳມັນໝາກພ້າວ ຍາດໂຍມ. ເອົາ ຜູ້ໃດທີ່ກິນມັງສາວິລັດ ກິນເຈ ຍັງທອດນ້ຳມັນຖົ່ວເຫຼືອງຢູ່ນີ້ນະ ເຈົ້າ ທອດໄຂມັນບໍ່ອີ່ມໂຕນີ້ອັນຕະລາຍຫຼາຍ ຍາດໂຍມ ເຈົ້າ ເນາະ. ເຮົາຄິດວ່າເຮົາລ້າງຈານ ອ່າງລ້າງຈານເຮົາ ທໍ່ສົ່ງຂອງເສຍ ຍັງສາມາດອຸດຕັນໄດ້. ແລ້ວຫຼອດເລືອດເຮົານ້ອຍໆນີ້ນະ ສາມາດອຸດຕັນໄດ້. ສະນັ້ນໂຕນີ້ຈະເຮັດຈຸດແຕກຕ່າງ ຍາດໂຍມເນາະ. ສະນັ້ນໃນທຸກວັນນີ້ກິນແບບໃດເຖິງຈະມີອາຍຸຍືນເນາະ? ອາດຕະມາກ້າຕອບໄດ້ເລີຍວ່າ ຕ້ອງກິນຢ່າງມີວິທະຍາການ ກິນຢ່າງມີອົງຄວາມຮູ້. ເຈົ້າ. ຍາດໂຍມ ຖ້າເຮົາກິນບໍ່ມີອົງຄວາມຮູ້ ເຮົາຈະບໍ່ເຂົ້າໃຈເລີຍວ່າສິ່ງທີ່ເຮົາກິນເຂົ້າໄປນີ້ ມັນເປັນທາດອີ່ຫຍັງ. ເຈົ້າ. ນະ ວັດຖຸທີ່ເຮົາເອົາເຂົ້າໄປເປັນວັດຖຸທາດອັນໃດ. ເຈົ້າ. ເນາະ ແລ້ວຕອບສະໜອງອັນໃດກັບຮ່າງກາຍ. ເຈົ້າ. ເອົາລະເນາະ ຕອນນີ້ມາເຖິງຕອນນີ້ເນາະ ພະອາຈານກໍໄດ້ໃຫ້ຖືວ່າຄວາມຮູ້ຫຼາຍເຕີບເລີຍເນາະ ໂດຍປະມານແລ້ວເນາະ. ດັ່ງນັ້ນແລ້ວ ທາງພະອາຈານເນາະ ທຳມະມຸນີກໍຖືວ່າໄດ້ເປັນໂລກຫຼາຍໂລກກ່ອນໜ້ານີ້ເນາະ ໂດຍສະເພາະເປັນມະເຮັງ ແລະ ອີກທັງພະອາຈານກໍໄດ້ໃຫ້ຄວາມຮູ້ທາງດ້ານການກິນນະ ຈະໄດ້ຍິນຕະຫຼອດກໍຄື ໝູ່ບ້ານນະ ກິນມັງສາວິລັດນະ ຫ່າງໄກຈາກໂລກ ແລະ ການກິນເຈນະ ການກິນເຈນະ ກິນເຈກໍຄືສາມາດເນາະ ເຮັດໃຫ້ເຮົາແມ່ນຮັກສາຈາກໂລກມະເຮັງໄດ້ຕື່ມອີກ. ເຈົ້າ. ສະນັ້ນ ດຽວຊ່ວງສຸດທ້າຍເນາະ ກໍຂໍນິມົນອາຈານ ພະອາຈານກ່າວ ຫຼືວ່າໃຫ້ຄວາມຮູ້ຜູ້ທີ່ກຳລັງສົນໃຈຢາກກິນອາຫານເພື່ອສຸຂະພາບ ຫຼື ກິນເຈ ເຈົ້າ ວ່າກິນແນວໃດເນາະ ຝຶກແນວໃດ ແລະ ໃຫ້ກຳລັງໃຈທາງຍາດໂຍມທັງຫຼາຍ. ດ້ວຍຄວາມຍິນດີເນາະ ເຈົ້າ ທາງພິທີກອນເນາະ ດ້ວຍຄວາມຍິນດີຍາດໂຍມ. ອາດຕະມາເຊື່ອວ່າທຸກຄົນຮັກສຸຂະພາບ ແລະ ທຸກຄົນກໍຢາກຈະມີສຸຂະພາບທີ່ດີ. ຄຳວ່າສຸຂະພາບທີ່ດີ ເຮົາຕ້ອງເຂົ້າໃຈງ່າຍໆເລີຍວ່າ ສຸກໃນທີ່ນີ້ກໍຄືຄວາມສະບາຍເນາະ ຄວາມບໍ່ມີປະລິໂພດ ຫຼືວ່າບໍ່ມີຄວາມກັງວົນ ເອີ້ນວ່າປາສະຈາກຄວາມກັງວົນ ປາສະຈາກໂລຄາພະຍາດຮ້າຍ. ສະນັ້ນ ສຸກທາງກາຍກໍຄືການບໍ່ມີໂລກໄພໄຂ້ເຈັບ, ສຸກທາງໃຈກໍຄືການບໍ່ລະໂມບໂລບມາກເນາະ, ການທີ່ບໍ່ກະທຳຕົວເອງໄປປະກອບການກະທຳທີ່ເອີ້ນວ່າອະກຸສົນລະກຳ ຄືທຳບາບ ຍາດໂຍມ, ການທີ່ບໍ່ທຳຈິດໃຫ້ເກີດບາບອະກຸສົນ ຍາດໂຍມເນາະ. ສິ່ງເຫຼົ່ານີ້ກໍຈະນຳມາເຊິ່ງຄວາມສຸກ ແລະ ກໍການອຸທິດຕົນບຳເພັນເນາະ ຕໍ່ສາທາລະນະປະໂຫຍດກໍດີ ບຳເພັນຕໍ່ຕົນກໍດີ. ການທຳປະໂຫຍດຕົນປະໂຫຍດທ່ານນີ້ເປັນຄວາມສຸກພາຍໃນ ຍາດໂຍມເນາະ. ສະນັ້ນ ບຸກຄົນຢາກຈະມີສຸຂະພາບທີ່ດີ ໜຶ່ງ ຕ້ອງມີອົງຄວາມຮູ້ ຍາດໂຍມເນາະ. ສະນັ້ນ ມີອົງຄວາມຮູ້ຈັ່ງໃດ? ຄືອາດຕະມາກ່າວໄວ້ເລີຍວ່າ ໃນໂລກໃບນີ້ ຍາດໂຍມ ໃນມຸມໂລກໃບນີ້ ງານວິໄຈທຸກປັດຈຸບັນນີ້ນະ ເຂົາເຈົ້າຖືວ່າໂດດເດັ່ນຫຼາຍ. ທຸກວັນນີ້ ຍາດໂຍມໃຫ້ເຂົ້າໃຈເລີຍວ່າ ເຮົາຈະເຈັບຈະໄຂ້ຈະປ່ວຍນະ ຢາບໍ່ແມ່ນທີ່ເພິ່ງຂອງເຮົາເນາະ. ແທບເວົ້າໄວ້ເລີຍວ່າ ໝໍກໍບໍ່ແມ່ນທີ່ເພິ່ງຂອງເຮົານະ. ສະນັ້ນ ຖາມວ່າເວລາເຮົາເຈັບ ເຮົາໄຂ້ ເຮົາປ່ວຍ ເຮົາຄວນຊິເພິ່ງຫຍັງ? ຄືຕ້ອງເພິ່ງຕົວເອງໃຫ້ຫຼາຍທີ່ສຸດ, ຕ້ອງແກ້ໄຂພຶດຕິກຳການໃຊ້ຊີວິດຕົວເອງໃຫ້ຫຼາຍທີ່ສຸດ. ເພາະຫຍັງ? ເພາະຕົວເອງເປັນຄົນສ້າງເຫດ, ຜົນຈຶ່ງປາກົດກັບຕົວເອງ. ເຮົາຈຶ່ງໄດ້ມາດ້ວຍການປາກົດດ້ວຍເຫດທີ່ເຮົາທຳ. ສະນັ້ນ ປັດໄຈຫຼັກໃນທີ່ນີ້ ອາດຕະມາຈະຂໍເຈາະໄປທີ່ອາຫານເລີຍ. ສະນັ້ນ ອາຫານຈຶ່ງເປັນຕົວໃຫ້ອາຍຸ ຍາດໂຍມເນາະ. ຖ້າເຮົາກິນອາຫານເປັນເນາະ ມັນບໍ່ແມ່ນວ່າອີ່ມຕ້ອງກິນ ເພາະວ່າມັນຫິວຕ້ອງກິນໃຫ້ອີ່ມກໍບໍ່ແມ່ນເນາະ. ຄຳວ່າກິນໃຫ້ຄົບ ກິນໃຫ້ເປັນ ກິນແນວໃດ ຍາດໂຍມ? ບໍ່ກິນດ້ວຍອຳນາດຂອງຄວາມໂລບເນາະ. ສະນັ້ນ ທຸກວັນນີ້ຄົນເຮົາປ່ວຍກັນເກີດຈາກຫຍັງ? ເຮົາບໍ່ຮູ້ເວລາໃນການບໍລິໂພກອາຫານເນາະ. ເຮົາສັງເກດເບິ່ງ ເວລາພໍຕາເວັນຕົກດິນປຶບ ຄົນຈະໃຫ້ຄວາມສຳຄັນກັບການກິນ. ທັງໆເວລາກາງຄືນ ເວລາມືດ ຕາເວັນຕົກດິນນີ້ເປັນເວລາທີ່ຮ່າງກາຍຕ້ອງການພັກຜ່ອນ ແລະ ນ້ຳບີນີ້ຂໍເວລາຜະລິດນ້ຳບີ ຍາດໂຍມ ນະ ເວລາຕອນກາງຄ່ຳກາງຄືນເຮົາສະແຫວງຫາອາຫານການກິນ ແລະ ກາງຄືນບໍ່ແມ່ນອາຫານທີ່ຮ່າງກາຍຈະຖືກດຶງໄປໃຊ້ ສະນັ້ນຈະເກີດການສະສົມ ຍາດໂຍມ ຈະເກີດການສະສົມ ແລະ ເຮັດໃຫ້ປ່ວຍໄຂ້ເນາະ ແລ້ວກໍເຮັດປ່ວຍເປັນໂລກເສື່ອມຕ່າງໆ ເປັນເບົາຫວານ ເປັນໄຂມັນ ເປັນຄວາມດັນ ແລ້ວກໍເປັນໂລກຮ້າຍມະເຮັງໄດ້ເນາະ. ສະນັ້ນປັດຈຸບັນນີ້ ຍາດໂຍມ ຖ້າເຮົາເຂົ້າໃຈໃນການໃຊ້ຊີວິດເນາະ ການໃຊ້ຊີວິດກໍຄືປ່ຽນແປງເນາະ ປ່ຽນແປງໃຫ້ມັນມີເຫດມີຜົນ ຮູ້ຈັກຄວາມຈຳເປັນ ເຫັນຄຸນຄ່າຂອງຄວາມຈຳເປັນ ຍາດໂຍມ. ບາງຄັ້ງເຮົາທຳຫຍັງແຕ່ລະຢ່າງລົງໄປ ເຮົາບໍ່ໄດ້ທຳດ້ວຍຄວາມຈຳເປັນ ແຕ່ເຮົາທຳດ້ວຍຄວາມຕ້ອງການນະ ທຳດ້ວຍຄວາມມັກນະ ທຳແບບໄຮ້ເຫດຜົນ ບໍ່ມີເຫດບໍ່ມີຜົນ. ສະນັ້ນປັດໄຈຫຼັກເດີຍາດໂຍມ ການໄດ້ອາຫານດີເນາະ. ສະນັ້ນໃນປັດຈຸບັນນີ້ວິທະຍາການເຂົາເຈົ້າກວ້າງຂວາງຫຼາຍເນາະ. ບັນຫາໃຫຍ່ທີ່ສຸດໃນປັດຈຸບັນນີ້ ຍາດໂຍມພິທີກອນ ແລະ ຍາດໂຍມທັງຫຼາຍ ບັນຫາໃຫຍ່ທີ່ສຸດນີ້ ບໍລິສັດນິກອຸດສາຫະກຳ ບໍລິສັດຂ້າມຊາດ ມີບັກຫຼາຍບໍລິສັດ ແລະ ໂຮງງານທີ່ຜະລິດອາຫານບັກຫຼາຍບໍລິສັດ ແຕ່ບໍ່ສາມາດຜະລິດຄຸນຄ່າອາຫານໃຫ້ກັບມະນຸດໄດ້ເນາະ. ສະນັ້ນໃນງານທີ່ເຂົາເຈົ້າເປີດງານອາຫານໂລກ ຍາດໂຍມ ເຂົາເຈົ້າກ່າວຄຳຄຳໜຶ່ງເລີຍວ່າ ເປັນຫຍັງຄົນປັດຈຸບັນນີ້ຕ້ອງປ່ວຍດ້ວຍໂລກການຂາດສານອາຫານກັນຢູ່? ເກີດຈາກວ່າຫຼັກການຂອງອາຫານປັດຈຸບັນນີ້ນະ ອາຫານກະປ໋ອງ ອາຫານສຳເລັດຮູບ ອາຫານແຕ່ງສີ ແຕ່ງກິ່ນ ແຕ່ງລົດ ອາຫານແບບອຸດສາຫະກຳໂຮງງານນີ້ນະ ບໍ່ມີຜົນຕໍ່ການໃຫ້ອາຍຸຄົນ ເປັນອາຫານທີ່ຂາດສານອາຫານ ຍາດໂຍມ. ສະນັ້ນໃນປັດຈຸບັນນີ້ເຂົາເຈົ້າຈະຄ່ອຍມີວິວັດທະນາການໃໝ່ໆ ຍາດໂຍມ. ເຈົ້າ ຍາດໂຍມເຄີຍໄດ້ຍິນຄຳວ່າໂອແລັດບໍ່? ບໍ່ເຄີຍ. ພິທີກອນຍິງເຮົາເຄີຍໄດ້ຍິນຄຳວ່າໂອແລັດບໍ່? ຍັງເຊັ່ນດຽວກັນ. ຟ້າວໃຊ້ກູເກີນເດີຍາດໂຍມເດີ. ເຈົ້າ ເນາະ ຟ້າວໃຊ້ກູເກີນ ຍາດໂຍມຜູ້ໃດຮູ້ຈັກໂອແລັດບໍ່? ORAC ນີ້ນະ ຍາດໂຍມນັ່ງຟັງເພິ່ນຮູ້ບໍ່? ມີທ່ານໃດຮູ້ບໍ່? ຄັນໃຜຢາກຮູ້ນະ ຈັບໂທລະສັບມາຖາມຫຼວງພໍ່ ຫຼື ຖາມຍາພໍ່ກູເກີນ ຍາດໂຍມ. ORAC ຄືຫຍັງເນາະ? ປັດຈຸບັນນີ້ນະ ເຂົາເຈົ້າໃຊ້ໂຕນີ້ເນາະ. ເຈົ້າ ເວລາຫຍັງ ເວລາເຂົາເຈົ້າໄປເດີນຫ້າງມິນິມາດ ເຂົາເຈົ້າຕ້ອງກວດວັດເລີຍວ່າບໍລິສັດໃດຜະລິດ ມີຄ່າໂອແລັດເທົ່າໃດ ມີສານອາຫານເທົ່າໃດ ເຖິງຈະເປັນສານຕ້ານອະນຸມູນອິດສະຫຼະ ເຮັດໃຫ້ເຮົາບໍ່ເຈັບບໍ່ໄຂ້ບໍ່ປ່ວຍ. ເຈົ້າ ແລ້ວຮູ້ບໍ່ວ່າສານໂຕນີ້ຄົ້ນພົບຈາກອີ່ຫຍັງ? ຈາກໝາກມັງຄຸດປັດຈຸບັນນີ້. ສະແດງວ່າໝາກໄມ້ນີ້ນະ ຍາດໂຍມ ເປັນອາຫານທີ່ເໝາະກັບຊີວິດຄົນ. ສະນັ້ນຜູ້ໃດຢາກຈະອາຍຸຍືນ ອາດຕະມາຂໍຝາກໄວ້ເລີຍວ່າ ໝາກໄມ້ນີ້ນະ ເປັນທາງອອກທີ່ດີ. ເຈົ້າ ເນາະ ກິນອັນໃດບໍ່ໄດ້ນະ ຂໍໃຫ້ຢ່າລືມໝາກໄມ້. ເຈົ້າ ເພາະໝາກໄມ້ນີ້ນະ ເປັນອາຫານທີ່ຄຽງຄູ່ກັບມະນຸດຕັ້ງແຕ່ຕົ້ນກັບມາ ຍາດໂຍມ. ເຈົ້າ ເນາະ ມະນຸດຕົ້ນກັບນີ້ຖາມວ່າເຂົາເຈົ້າກິນຫຍັງ? ເຂົາເຈົ້າກໍບໍ່ໄດ້ກິນເນື້ອສັດ ເຂົາເຈົ້າກໍແທບບໍ່ໄດ້ກິນເຂົ້າເລີຍ. ເຈົ້າ ເຂົ້າຍັງເກີດມາທີຫຼັງ ຍາດໂຍມ. ຜົນລະໝາກລາກໄມ້. ສະນັ້ນໝາກໄມ້ໃນປັດຈຸບັນນີ້ເອີ້ນວ່າໝາກມັງຄຸດທີ່ມີປະໂຫຍດຫຼາຍທີ່ສຸດ. ເຈົ້າ ເພາະຫຍັງ? ຍາດໂຍມ ເຮົາຈັບໝາກມັງຄຸດມາ ເຮົາເອົາມືຢິກມືຄັ້ນໄວ້ ມື້ອື່ນຕື່ນເຊົ້າມາມັນຈະແຂງເນາະ ມັນຈະແຂງເປັນດານເນາະ ສາມາດຢິກບໍ່ເຂົ້າເລີຍ. ມັນສາມາດຄຸ້ມຄອງໂຕມັນເອງໄດ້ ຍາດໂຍມ. ເຈົ້າ ອັນນີ້ເປັນຄວາມລັບໃນທາງທຳມະຊາດໃນປັດຈຸບັນນີ້ ຍາດໂຍມ. ເຈົ້າ ຖືວ່າຕອນນີ້ສະຫະລັດອາເມລິກາ, ຍີ່ປຸ່ນ, ເກົາຫຼີ, ໄຕ້ຫວັນ ພວກທີ່ເຂົາເຈົ້າຮັກສຸຂະພາບ ເຈົ້າ ເນາະ ເຂົາເຈົ້າມອງມາທີ່ຈຸດນີ້ກັນເບິດ ແລະ ຄົ້ນພົບຈຸດນີ້ວ່າສານໂຕນີ້ເອີ້ນວ່າສານແຊນໂທນ ທີ່ຢູ່ໃນເປືອກໝາກມັງຄຸດນີ້ນະ ມີອະນຸພັນຢູ່ 40 ອະນຸພັນ ເທົ່າກັບໝໍ 40 ຄົນ ຢູ່ໃນໝາກມັງຄຸດ ຍາດໂຍມ. ເຈົ້າ ແລ້ວສາມາດເຂົ້າໄປດູແລ ແລະ ປ້ອງກັນໃຫ້ເຮົາບໍ່ເຈັບບໍ່ໄຂ້ບໍ່ປ່ວຍ. ສະແດງວ່ານະ ທີ່ພະອາຈານກ່າວມານັ້ນກໍຄື ພະອາຈານຝາກໃຫ້ທຸກໆທ່ານນະ ກໍຄືຫັນມາຮັກສາສຸຂະພາບຕົວເອງ ດ້ວຍການລະເວັ້ນການກິນເນື້ອສັດ ໂດຍການຫັນມາກິນໝາກໄມ້ ພືດຜັກ ທັນຍາຫານແທນນັ້ນເອງ. ເອົາລະເນາະ ຕອນນີ້ກໍຖືວ່າທາງຂ້າພະເຈົ້າເນາະ ແລະ ພະອາຈານທຳມະມຸນີກໍຖືວ່າໃຫ້ຂໍ້ມູນເນາະ ທາງອາຈານໃຫ້ຂໍ້ມູນພໍສົມມາພາຄວນແລ້ວເນາະ. ຕອນນີ້ກໍຖືວ່າຮອດເວລານະ ເນາະ ຊ່ວງເວລາແລ້ວເນາະ. ດັ່ງນັ້ນກໍມື້ນີ້ກໍຕ້ອງ ຂ້າພະເຈົ້າທັງສອງນະ ກໍຕ້ອງກາບຂອບພະຄຸນນະ ພະອາຈານທຳມະມຸນີທີ່ສະຫຼະເວລານະ ມາໃຫ້ຂໍ້ມູນດີໆນະ ກ່ຽວກັບການກິນອາຫານແນວໃດເຮັດໃຫ້ສຸຂະພາບນະແຂງແຮງ ແລະ ປາສະຈາກໂລກໄພໄຂ້ເຈັບນະ. ອັນນັ້ນໃນມື້ນີ້ກໍຖືວ່າຂໍຂອບພະຄຸນຕື່ມອີກຄັ້ງໜຶ່ງ. ຂໍຂອບພະຄຸນ. ເຈົ້າ ເຈົ້າ ແລ້ວຕອນນີ້ກໍຂໍນິມົນ ເຈົ້າ. ເຈົ້າ ຂໍນິມົນພະອາຈານເນາະ ພັກຜ່ອນໄດ້ນະ. ເຈົ້າ ແລະ ນີ້ເນາະ ກໍເປັນປະຈັກຫຼັກຖານທີ່ເກີດຂຶ້ນຈິງ ເຮັດໃຫ້ເຮົາເຫັນວ່າ ການທີ່ວ່າຮັກສາໂລກມະເຮັງໄດ້ດ້ວຍການກິນອາຫານ ແລ້ວກະສະພາບແວດລ້ອມ ແລ້ວກະອາລົມເນາະ. ເຈົ້າ ກໍຖືວ່າທີ່ໄດ້ຍິນພະອາຈານນະ ກ່າວຕະຫຼອດກໍຄືການຮັກສາສຸຂະພາບ ນ້ອງດິມ. ເຈົ້າ ການຮັກສາສຸຂະພາບຫຼັກໆເລີຍ ທີ່ພະອາຈານກ່າວກໍຄືຕ້ອງລະເວັ້ນເນື້ອສັດນັ້ນເອງເນາະ ເພາະວ່າຈະເປັນການກໍ່ ເຂົາເອີ້ນວ່າກໍ່ສານ ເຮັດໃຫ້ເກີດພະຍາດຕ່າງໆທີ່ລາມກັນມາ ໂດຍສະເພາະມະເຮັງນະ. ດັ່ງນັ້ນແລ້ວກໍຖືວ່າໄດ້ຍິນມີການວິໄຈຫຼາກຫຼາຍນະ ທີ່ພະອາຈານໄດ້ກ່າວໄວ້ນະ ກໍຄືກິນ ເຂົາເອີ້ນວ່າຜັກ ພືດຜັກ ແລະ ໝາກໄມ້ ເຈົ້າ ນະ ກໍຖືວ່າກິນມີນ້ຳນຳອີກນະ ໄດ້ຍິນມາກໍບໍ່ມີເນື້ອສັດເລີຍ ບໍ່ມີເລີຍ ນະ. ດັ່ງນັ້ນແລ້ວ ໃຜທີ່ມາຮ່ວມໃນງານເທດສະການອາຫານເພື່ອສຸຂະພາບນີ້ ກໍຖືວ່າໄດ້ຮ່ວມຮັກສາສຸຂະພາບຢ່າງແທ້ຈິງ ເພາະວ່າພະອາຈານກໍໄດ້ເປັນປະຈັກຫຼັກຖານນະ ໃນມື້ນີ້ກໍຖືວ່າ ກ່ອນໜ້ານີ້ທ່ານພະອາຈານເອງກໍເປັນໂລກນະ ໂລກມະເຮັງ ໂລກມະເຮັງລຳໄສ້ ມາໄດ້ຍິນວ່ານະ. ດັ່ງນັ້ນແລ້ວ ຕອນນີ້ກໍຖືວ່າຫາຍຮຽບຮ້ອຍໂດຍການກິນອາຫານເພື່ອສຸຂະພາບນັ້ນເອງ ປັບທີ່ການກິນ ປັບທີ່ການກິນແລ້ວສຸຂະພາບຂອງທ່ານຈະດີຂຶ້ນ ໂດຍ ໝາຍເຖິງວ່າບໍ່ໄດ້ຊື້ຢາເນາະ ອ້າຍຕໍ່ເນາະ. ແມ່ນແລ້ວນະ. ເອົາລະ ດັ່ງນັ້ນຕອນນີ້ນະ ກໍຖືວ່າມີແຂກພິເສດອີກທ່ານໜຶ່ງ ນ້ອງໝິວ ເຈົ້າ ນະ ທີ່ຂາດບໍ່ໄດ້ເລີຍໃນຄ່ຳຄືນມື້ນີ້ ກໍຖືວ່າ ເອີ້ນວ່າເພິ່ນນີ້ເປັນ ເຂົາເອີ້ນວ່າດີກຣີເຖິງມິສລາວ 2011 ນະ. ທຸກທ່ານອາດຈະຄຸ້ນໜ້າຕາດີນະ ຊຶ່ງວ່າຈະເປັນໃຜບໍ່ໄດ້ນັ້ນ ກໍເປັນເອື້ອຍລູກນ້ຳຂອງເຮົານັ້ນເອງເນາະ. ໄດ້ຍິນວ່າເອື້ອຍລູກນ້ຳກິນເຈມາແລ້ວຈັກປີນ້ອງໝິວ? 4 ປີເຕັມເລີຍ 4 ປີ 4 ປີເຕັມນີ້ກິນເຈບໍລິສຸດເລີຍແມ່ນບໍ່ອ້າຍຕໍ່? ກິນເຈກໍຄືເວັ້ນຜັກສູນຫ້າຊະນິດນັ້ນເອງ ເອີ້ນບໍລິສຸດນະ. ດັ່ງນັ້ນແລ້ວ ດຽວຕໍ່ໄປ ເພື່ອເປັນການລໍຖ້າເນາະອ້າຍຕໍ່. ແມ່ນ. ຂໍສຽງຕົບມືດັງໆໃຫ້ແກ່ເອື້ອຍລູກນ້ຳອີກຄັ້ງໜຶ່ງ. ເຈົ້າ ຂໍສຽງຕົບມືເພື່ອເປັນກຽດ. ດຽວນ້ອງໝິວຢູ່ທາງຂ້າງເລີຍເນາະ. ເປັນຈັ່ງໃດ ງາມບໍ່ງາມ? ໂທ ສຽງທາງຫຼັງບັກແຮງໆເລີຍເນາະ. ເຮົາຢືນທາງຂ້າງກໍຖືວ່ານ້ອງໝິວອໍຣາຫາຍໄປເລີຍ ໄປເລີຍລາສີເຮົາ. ດຽວລະກ່ອນອື່ນເນາະ ດຽວຂໍອະນຸຍາດເນາະ ດຽວໃຫ້ລູກນ້ຳເນາະ ແນະນຳຕົວເອງຕື່ມອີກຄັ້ງໜຶ່ງກໍແລ້ວກັນເຈົ້າ. ຮັລໂຫຼ ໄມແຮງ. ສະບາຍດີ ຊື່ວ່າລູກນ້ຳ ທິນາລັດ ວົງສິລິເນາະ. ໃຜທີ່ວ່າຍັງບໍ່ຮູ້ຈັກນ້ຳ ດຽວນ້ຳຂໍເລົ່າຄືນເນາະ ກໍຄືນ້ຳເຄີຍເປັນນາງສາວລາວປີ 2011 ແລ້ວຕອນນີ້ກໍຜັນໂຕເປັນນັກສະແດງຮຽບຮ້ອຍແລ້ວ ຫຼືວ່າໃຜເຄີຍໄປເບິ່ງໜັງຫົງຫາມເຕົ່າເນາະ ອັນເລື່ອງນັ້ນນ້ຳກໍຫຼິ້ນຢູ່ໃນຫັ້ນ. ເຄີຍເນາະ ເຄີຍເບິ່ງບໍ່? ເບິ່ງນະ. ໃຜເປັນແຟນຄລັບຫົງຫາມເຕົ່າແດ່? ໂອ້ ມີຢູ່ນະ ເຂົາກໍຕ້ອງເຊັ່ນດຽວກັນນະ ຢູ່ນີ້ເລີຍເນາະ ເທິງເວທີນະ. ໂດຍ. ໂອ້ ກໍຖືວ່າເອື້ອຍລູກນ້ຳເຮົາເນາະ ກໍມີຜົນງານຫຼາຍໆຢ່າງ ບໍ່ວ່າຈະເປັນທາງພາຍໃນ ແລະກໍຕ່າງປະເທດນຳ ເຮັດໃຫ້ທຸກຄົນໄດ້ຮູ້ຈັກກັນເລີຍເນາະວ່າ ເອື້ອຍລູກນ້ຳເຮົານີ້ເປັນເຊເລັບຊື່ດັງໆຂອງເຮົາທາງພາຍໃນ ແລະຕ່າງປະເທດ. ເຈົ້ານະ ເອົາເປັນວ່າດຽວເຮົາມາຖາມກັນລະກັນເນາະ ເພາະວ່າເອື້ອຍລູກນ້ຳໄດ້ ເຂົາເອີ້ນວ່າສະຫຼະເວລາມາແລ້ວ ໄດ້ຍິນວ່າກິນອາຫານເພື່ອສຸຂະພາບ ຫຼືກິນເຈມາ 4 ປີແທ້ຫຼືບໍ່? ໂດຍ ແມ່ນລະ ໃກ້ຈະເຂົ້າ 4 ປີ ໃກ້ຈະເຂົ້າ 4 ປີ 10 ມື້ນີ້ ບາງຄົນກໍຖືວ່າຍາກແລ້ວເນາະ. ໂດຍ 4 ປີນີ້ຄືສຸດຍອດໄປເລີຍ ຄືບໍ່ແຕະເລີຍ ຊີ້ນນີ້ບໍ່ແຕະເລີຍບໍ່? ໂດຍ ບໍ່ໄດ້ກິນເນື້ອສັດມາເລີຍ. ໂອ້ ບໍ່ວ່າຈະເປັນປານີ້ກໍບໍ່ກິນເລີຍ ບໍ່ກິນເລີຍ ສັດບົກສັດນ້ຳ ສັດອີ່ຫຍັງກໍບໍ່ກິນເລີຍ ບໍ່ກິນ ອັນໃດທີ່ວ່າມີຊີວິດນ້ຳຈະບໍ່ກິນເລີຍ ແມ້ແຕ່ຫອຍເນາະ ນ້ຳກໍບໍ່ກິນ ຫອຍກໍບໍ່ກິນ. ໂດຍ. ເອະ ດຽວຂໍຖາມກ່ອນກໍແລ້ວກັນນະ ເອີ້ນວ່າມີຄວາມສົງໄສເນາະ ເພາະວ່າປົກກະຕິເຮົາກໍມີອາຫານກິນຫຼາກຫຼາຍຢູ່ແລ້ວທີ່ເປັນຊີ້ນສັດເນາະ ແຕ່ເປັນຫຍັງນະ ເຂົາເອີ້ນວ່າມີຄວາມຄິດແນວໃດຈຶ່ງຫັນມາກິນອາຫານເພື່ອສຸຂະພາບ ຍ້ອນອັນໃດເຈົ້າ? ເພາະວ່າດ້ວຍຕົວຂອງນ້ຳເອງເນາະ ນ້ຳເປັນຄົນທີ່ວ່າຮັກສາສຸຂະພາບ ແລະ ນ້ຳເປັນຄົນທີ່ຮັກສັດ ຄືນ້ຳບໍ່ຢາກເອົາເນື້ອຂອງຄົນອື່ນມາເປັນເນື້ອຂອງເຮົາ ເພື່ອໃຫ້ຕົວເອງມີຊີວິດຢູ່ລອດ ແລ້ວກໍພະຍາຍາມຝຶກຕົວເອງໃຫ້ເປັນຄົນທີ່ແບບວ່າກິນງ່າຍໆ ຢູ່ງ່າຍໆ ກິນງ່າຍໆ ຢູ່ງ່າຍໆ. ແມ່ນ ຄືດັ່ງພະພຸດທະເຈົ້າເພິ່ນສອນເນາະ ເຈົ້າ ຄືນ້ຳຈະຖືສາສະໜາພຸດ ເພິ່ນກໍຈະບອກວ່າເຮົາເກີດມາເພື່ອມີຊີວິດຢູ່ ເຈົ້າ ບໍ່ໄດ້ມາເກີດມາເພື່ອຢູ່ເພື່ອກິນ ເຈົ້າ ແລ້ວກໍເລີຍແບບກິນຫຍັງກໍໄດ້ງ່າຍໆ. ເຈົ້າ. ໂດຍ. ຕໍ່ເລີຍນ້ອງໝິວ ຖາມຄຳຖາມຕໍ່ເລີຍເນາະ ເຈົ້າ ເຂົາເອີ້ນວ່າກິນເພື່ອຮັກສາສຸຂະພາບນະ ແຕ່ວ່າຢາກຖາມເນາະ ເພາະວ່າອາດຈະມີຫຼາຍໆທ່ານເນາະທີ່ຢູ່ນີ້ ບໍ່ວ່າຈະເປັນຜູ້ໃຫຍ່ ເດັກນ້ອຍ ຊາວໜຸ່ມນະ ຢາກຖາມວ່າກິນແລ້ວເປັນຈັ່ງໃດ ເມື່ອຍບໍ່ ຂາດສານອາຫານບໍ່? ເມື່ອຍແທ້ບໍ່? ໂອ້ ຄຳຖາມນີ້ຍອດຮິດເລີຍເນາະ ແບບ 4 ປີແລ້ວເນາະ ຕ້ອງໃຫ້ຕອບຢ່າງຈະແຈ້ງເນາະ ເປັນປະສົບການ. ອັນນີ້ເນາະ ນ້ຳໄດ້ຍິນຄຳຖາມນີ້ມາຕັ້ງແຕ່ນ້ຳກິນຕັ້ງແຕ່ທຳອິດເລີຍ ເຈົ້າ ຈົນມາຮອດດຽວນີ້ກໍຍັງໄດ້ຍິນຄຳຖາມນີ້ຢູ່ເລື້ອຍໆ. ນ້ຳຈະບອກວ່ານ້ຳເອງເປັນຄົນໜຶ່ງທີ່ວ່າເດີນທາງຕະຫຼອດເວລາ. ເຈົ້າ. ແນ່ນອນວ່າເດີນທາງມັນເມື່ອຍເນາະ ຂຶ້ນຍົນລົງຍົນ ບາງທີມື້ນີ້ຢູ່ລາວ ມື້ອື່ນຢູ່ກຸງເທບ ແລ້ວມື້ຕໍ່ມາຢູ່ລາວ. ເຈົ້າ. ກໍຄືບາງທີກໍແບບໄປກັບ ໄປກຸງເທບໄປກັບເລີຍ. ເຈົ້າ. ກໍຄືເຮົາຕ້ອງຢູ່ກັບຍົນຕະຫຼອດ. ນ້ຳຈະບອກວ່ານ້ຳບໍ່ໄດ້ເມື່ອຍເລີຍ ເພາະວ່າໜຶ່ງເຮົາກິນຄົບເນາະ ຄົບຫ້າໝູ່ ນ້ຳເປັນຄົນທີ່ວ່າ ມັກກິນໝາກໄມ້ຢູ່ແລ້ວ. ເຈົ້າ. ດ້ວຍກຣຸບເລືອດຂອງນ້ຳເນາະ ນ້ຳກໍເປັນເລືອດກຣຸບ A ຈະກິນເປັນພວກມັງສະວິລັດຢູ່ແລ້ວ. ເຈົ້າ. ຈະບໍ່ຮັບເນື້ອສັດ ເພາະວ່າໜຶ່ງ ເນື້ອສັດພໍເຮົາກິນມາເນາະ ມັນຈະຍ່ອຍຍາກ ແລ້ວດ້ວຍຄວາມທີ່ເຮົາເປັນນາງແບບ ເປັນນັກສະແດງ. ເຈົ້າ. ແລ້ວເຮົາກໍເລີຍພະຍາຍາມແບບຮັກສາຫຸ່ນໄປໃນໂຕເລີຍ. ອໍ. ໂດຍ. ສະແດງວ່າກິນມາ 4 ປີນີ້ ຄືບໍ່ເມື່ອຍບໍ່ຫຍັງເລີຍ ປົກກະຕິດີ ບໍ່ຂາດສານອາຫານອີກ. ຕັ້ງແຕ່ກິນມາ ນ້ຳຮູ້ສຶກວ່ານ້ຳເປັນໄຂ້ນັບເທື່ອໄດ້ ໜ້າຈະເທື່ອໜຶ່ງຫຼືສອງເທື່ອນີ້ແຫຼະ ຫຼັງຈາກນັ້ນກໍບໍ່ເປັນຫຍັງເລີຍ. ຕະຫຼອດ 4 ປີເປັນໄຂ້ເທື່ອດຽວ. ໂດຍ. ສະແດງວ່າສຸຂະພາບດີຂຶ້ນແມ່ນບໍ່? ແມ່ນ ສຸຂະພາບດີຂຶ້ນ ຈາກແຕ່ກີ້ເນາະ ນ້ຳຈະເປັນຄົນທີ່ແບບວ່າມັກເຂົ້າໂຮງໝໍ ເພາະເປັນໄຂ້ຕະຫຼອດ ຕ້ອງໃສ່ນ້ຳເກືອຢູ່ບ້ານ ຈື່ໄດ້ຕອນນັ້ນນະ ເພາະມີປ້າເປັນໝໍ ປ້າຕ້ອງມາໃສ່ນ້ຳເກືອໃຫ້ຢູ່ບ້ານຕະຫຼອດ ຕະຫຼອດ 7 ມື້ 7 ມື້ຕະຫຼອດ. ແຕ່ວ່າຫຼັງຈາກກິນມາກໍນັບໄດ້ເລີຍວ່າເປັນໄຂ້ຈັກເທື່ອ ປະມານສອງເທື່ອນີ້ແຫຼະ ຖ້າຈື່ບໍ່ຜິດ. ເຈົ້າ ແລະອີກຄຳຖາມຕໍ່ມາເນາະ ວ່າປານລາຍການຖາມເຈາະປະເດັນເລີຍເນາະ ກໍຄືມີຄຳຖາມມາວ່າກິນອາຫານເພື່ອສຸຂະພາບນີ້ນະ ເຂົາເອີ້ນວ່າຫາກິນຍາກແທ້ຫຼືບໍ່? ອໍ ສຳລັບນ້ຳເອງເນາະ ນ້ຳມັກທີ່ຈະເຮັດກິນຢູ່ບ້ານ. ອໍ ເພາະວ່າ ເຈົ້າ ໜຶ່ງ ດ້ວຍຄວາມທີ່ເຮົາກິນເປັນແບບເຮລຕີ. ເຈົ້າ. ນ້ຳຈະບໍ່ຄ່ອຍແບບເຂົ້າຮ້ານອາຫານຢູ່ແລ້ວເນາະ ກໍຄືບໍ່ຮູ້ວ່າເຂົາເຈົ້າຈະເຮັດແບບໃດມາໃຫ້ເຮົາແດ່. ແລ້ວນ້ຳເປັນຄົນທີ່ແບບວ່າມັກກິນສະຫຼັດ ກິນຫຍັງທີ່ງ່າຍໆ ອີ່ຫຍັງກໍໄດ້ ຜັດ ຂົ້ວຜັກໃສ່ຊີອິ້ວ. ເຈົ້າ. ໄດ້ ໂດຍ ແມ່ນລະ. ແລ້ວດຽວນີ້ເນາະ ຢູ່ລາວຮ້ານອາຫານເຈຫຼາຍແຮງ. ເຈົ້າ. ຄືໄປທຸກມຸມເນາະ ແມ້ກະທັ່ງຕອນນີ້ນ້ຳຍ້າຍບ້ານແລ້ວ ຮ້ານອາຫານເຈກໍຍັງຢູ່ໃກ້ບ້ານຢູ່ ກໍແບບແຮັບປີ ແຕ່ກີ້ແບບ ແຕ່ກີ້ຮ້ານອາຫານເຈຈະຢູ່ໜ້າບ້ານນຳເລີຍ ກໍຄືມີສອງຮ້ານຕິດກັນ. ເຈົ້າ. ເລືອກກິນງ່າຍໆ. ສະແດງວ່າກິນງ່າຍໆ ເຮົາຕ້ອງເຮັດອາຫານເປັນນຳນະ. ເຈົ້າ. ດັ່ງນັ້ນແລ້ວຢ່າລືມເນາະ ມື້ນີ້ເນາະ ຍັງມີການສອນເຮັດອາຫານເພື່ອສຸຂະພາບອີກເນາະ ຫຼືວ່າສອນເຮັດອາຫານເຈ. ແລ້ວກໍຕໍ່ດ້ວຍປະເດັນທີ່ວ່າເອື້ອຍລູກນ້ຳເນາະ ເປັນຄົນທີ່ວ່າມັກເດີນທາງຕະຫຼອດ ທັງພາຍໃນ ແລະກໍຕ່າງປະເທດ. ຢາກຖາມວ່າເວລາທີ່ວ່າອອກສັງຄົມຫັ້ນນະ ເອື້ອຍລູກນ້ຳ ມັນມີຂໍ້ຫຍຸ້ງຍາກຫຍັງບໍ່ ສຳລັບການກິນເຈຂອງພວກເຮົາ? ເຈົ້າ. ເຂົ້າໝູ່ເຂົ້າຫຍັງຊີ້ນະ ເຂົ້າສັງຄົມ. ຄືຕອນທຳອິດທີ່ນ້ຳກິນເນາະ ເຮົາກໍອາຍໄດ໋ ອາຍທີ່ແບບບໍ່ກ້າບອກໝູ່ວ່າເຮົາກິນເຈ ຢ້ານແບບໝູ່ບໍ່ຫຼິ້ນນຳ ຢ້ານບໍ່ໄດ້ວຽກ. ແຕ່ພໍຫຼັງໆມາ ຄືເຮົາກັບມາຄິດວ່າເຮົາບໍ່ໄດ້ທຳຮ້າຍໃຜ ໜຶ່ງ ເຈົ້າ ເຮົາບໍ່ໄດ້ບຽດບຽນຄົນອື່ນອີກ ເຮົາກໍແຄ່ບອກໃນສິ່ງທີ່ເຮົາເປັນ ກໍຄື ເຈົ້າ ເຮົາກິນເຈ ເຮົາກິນຜັກ ແຮງງ່າຍ ໂຕເຂົາເຈົ້າກໍຈະບອກ ໂອ້ ແຮງງ່າຍເລີຍ ເພາະວ່າກິນຂົ້ວຜັກມັນຖືກເນາະ. ອໍ ເວລາອອກຮ້ານຖືກກ່ອນແບບອາຫານສະເຕັກຫຍັງເນາະ. ເຈົ້າ ມັນກໍຈະແບບປະຢັດ ເຂົາເຈົ້າກໍຈະແຮງດີໃຈນະວ່າ. ສະແດງວ່າບໍ່ໄດ້ເນາະ ຄືບໍ່ໄດ້ງຽບເຫງົາແລ້ວເນາະ ກິນອາຫານເພື່ອສຸຂະພາບແລ້ວ ຢ້ານບໍ່ມີໝູ່ຊີ້ ບໍ່ແມ່ນເນາະ. ຫຼາຍໆ ໂອ້ຍ ກິນເຈຕ້ອງບໍ່ມີໝູ່ແຫຼະ. ເຈົ້າ ແລ້ວຂ້າພະເຈົ້າເນາະ ເປັນຄົນໜຶ່ງທີ່ຕິດຕາມເອື້ອຍລູກນ້ຳ ເປັນ FC ເພິ່ນເລີຍ ສັງເກດເພິ່ນຈະອອກລາຍການຢູ່ປະເທດເພື່ອນບ້ານເຮົາ ຄືປະເທດໄທເນາະ ເອື້ອຍນ້ຳເນາະ. ໂດຍ ເວລາທີ່ເອື້ອຍນ້ຳ ອັນທີ່ວ່າຈະອອກເມນູເຮັດອາຫານນີ້ ເອື້ອຍນ້ຳກໍຈະບອກເລີຍວ່າເຮັດເຈແມ່ນບໍ່ເອື້ອຍນ້ຳ? ແມ່ນ ເພາະວ່າເວລາທີ່ຈະອອກກອງຫຍັງຕ່າງໆເນາະ ຫຼືວ່າໄປຖ່າຍລະຄອນຢູ່ໄທ. ເຈົ້າ. ຄືນ້ຳຫາກໍຖືກເຊີນໄປຖ່າຍລະຄອນຢູ່ໄທເນາະ. ເຈົ້າ. ກໍຈະມີແບບວ່ານ້ຳກໍຈະບອກທາງກອງວ່າ ໂອເຄ ມື້ນ້ຳກິນເຈເດີ. ເຂົາເຈົ້າກໍຈະຖາມວ່າ ເຈມີໄຂ່ຫຼືບໍ່ມີໄຂ່ ກິນນົມໄດ້ບໍ່? ເຮົາກໍບອກໄປເລີຍ ໂອເຄ ເຮົາບໍ່ກິນໄຂ່ເດີ. ເຈົ້າ. ບໍ່ກິນນົມ ກໍເລີຍກໍຜັດຂົ້ວຜັກໄດ້ບໍ່ ໃສ່ຊີອິ້ວ. ເຈົ້າ. ມັນກໍງ່າຍໆ ກໍແຄ່ເຮົາສື່ສານ ນ້ຳຮູ້ສຶກວ່າເຮົາແຄ່ສື່ສານກັບຄົນຢູ່ຕົງໜ້າເຮົາເນາະ ມັນກໍງ່າຍໆ. ເອົາລະເນາະ ຕອນນີ້ກໍຖືວ່າເອື້ອຍລູກນ້ຳເນາະ ກໍໄດ້ໃຫ້ຂໍ້ມູນຢ່າງຈະແຈ້ງເນາະ ບໍ່ວ່າອາຊີບສາຂາໃດກໍສາມາດກິນເຈໄດ້ງ່າຍດາຍເນາະ ແລະກໍບໍ່ຂາດສານອາຫານ ເພາະວ່າ 4 ປີແລ້ວເນາະ ຢູ່ທາງໜ້າຂອງທຸກທ່ານ ແລະເຂົ້າສັງຄົມກໍບໍ່ຍາກອີກເລີຍເນາະ. ເຈົ້າ. ຄືເຂົ້າແຮງງ່າຍອີກ ເພາະວ່າບໍ່ແພງເນາະ. ບໍ່ແພງເນາະ. ເຈົ້າ. ບໍ່ແພງ ບໍ່ແພງຄືຊີ້ນເນາະ ກິນຜັກ ກິນໝາກໄມ້. ເຈົ້າ. ໂອເຄ ຕອນນີ້ເນາະ ດຽວຮຽນເຊີນລູກນ້ຳເນາະ ຝາກຜົນງານເລັກໆນ້ອຍໆເນາະ ກ່ອນຈະຈາກລາກັນລະກັນ. ຕອນນີ້ເນາະ ນ້ຳມີຜົນງານ ດຽວຈະໄດ້ເບິ່ງຮູບເງົາເລື່ອງໃໝ່ ກໍຄືໜັງເລື່ອງໃໝ່ຂອງນ້ຳໃນ ເຈົ້າ ຕົ້ນປີໜ້າແລ້ວ ເພາະວ່າກຳລັງຈະກຽມຖ່າຍໃນເດືອນນີ້ນີ້ແຫຼະ. ເຈົ້າ. ແລ້ວກໍຈະມີລະຄອນທາງຝັ່ງໄທນຳ ຝາກຕິດຕາມຜົນງານຂອງນ້ຳນີ້ເດີ ວ້າວ ໃຜທີ່ເປັນແຟນຄລັບນ້ຳຢູ່. ເຈົ້າ. ສຸດຍອດໄປເລີຍນະ ແລະສຸດທ້າຍນະ ດຽວໃຫ້ລູກນ້ຳເນາະ ໃຫ້ເຂົາເອີ້ນວ່າກຳລັງໃຈສຳລັບອັນນີ້ເທດສະການເພື່ອສຸຂະພາບເນາະ ມາ 5 ມື້ແລ້ວ ເຫຼືອອີກເຄິ່ງງານ ອີກ 5 ມື້ນະ ໃຫ້ກຳລັງໃຈທຸກໆຄົນທີ່ກຳລັງສູ້ຊົນໃນການກິນອາຫານເພື່ອສຸຂະພາບຢູ່ນະ ໃຫ້ກຳລັງໃຈຕື່ມອີກນະເຈົ້າ. ນ້ຳກະໃຫ້ກຳລັງໃຈຄົນທີ່ວ່າກິນເຈເນາະ ແຄ່ 10 ມື້ໜຶ່ງ ມັນກະເປັນກຸສົນສຳລັບເຮົາເນາະ. ເຈົ້າ. ເພາະວ່າຄືໂຕນ້ຳເອງ ກ່ອນທີ່ນ້ຳຈະມາຕັດສິນໃຈກິນ ມັນກໍຄ່ອນຂ້າງຍາກ ນ້ຳເຂົ້າໃຈເລີຍວ່າມັນຈະມີເລື່ອງຫຼາຍໆເລື່ອງແຫຼະທີ່ເຮັດໃຫ້ເຮົາຕັດສິນໃຈກິນ. ເຈົ້າ. ແລະນ້ຳເຊື່ອວ່າຄັນເຮົາຕັ້ງໃຈທີ່ຈະກິນແທ້ໆນະ ມັນກິນໄດ້ ເພາະມັນບໍ່ໄດ້ຍາກຫຍັງເລີຍ. ແລ້ວໃຜຄິດວ່າກິນແລ້ວມັນຈະໂປຣຕີນບໍ່ພໍ. ເຈົ້າ. ຄິດຜິດເນາະ ໂປຣຕີນຢູ່ກັບອາຫານຈີນຫຼາຍແຮງ ເພາະວ່າມີແຕ່ເຕົ້າຫູ້ເນາະ ຫຼາຍໂພດ ຢາກຫຼາຍໂພດ ບາງທີຢາກຕັດອອກວ່າໂປຣຕີນຢາກຫຼາຍເກີນໄປ. ອໍ ຫຼາຍໂພດ ສະແດງວ່າກິນຄືຄວບຄຸມນະ. ໂດຍ. ເຈົ້າ. ແລ້ວນ້ຳກະ ປັນກຳລັງໃຈໃຫ້ທຸກຄົນທີ່ວ່າກິນເຈ ກະຢ່າກິນຫຼາຍເກີນໄປເນາະ ດຽວເຮົາຈະກາຍເປັນໂລກອ້ວນ ໂລກຕຸ້ຍເນາະ. ເຈົ້າ ແລ້ວກະໃຫ້ກຳລັງໃຈແມ່ຄ້າພໍ່ຄ້າທີ່ວ່າຂາຍເຄື່ອງເນາະ ເພິ່ນກະຕັ້ງໃຈມາຂາຍ. ເຈົ້າ ຖາມວ່າເພິ່ນຢາກໄດ້ເງິນບໍ່ ເພິ່ນກະ ນ້ຳຄິດວ່າເງິນກະເປັນອີກສ່ວນໜຶ່ງ ແຕ່ວ່າການເຮັດບຸນຫຼາຍກວ່າ ຢາກໃຫ້ຄົນໄດ້ຮູ້ຈັກອາຫານເຈ ໄດ້ກິນອາຫານເຈຫຼາຍໆກວ່າ. ແມ່ນ. ເຈົ້າ ເອົາລະ ດັ່ງນັ້ນໃນຄ່ຳຄືນມື້ນີ້ກໍຕ້ອງຂໍຂອບໃຈນະ ຂອບໃຈ ຫຼາຍໆ ຂອບໃຈຫຼາຍໆ ຂອບໃຈ ທີ່ໄດ້ມາຮ່ວມສ້າງສີສັນ ແລະ ໃຫ້ຂໍ້ມູນນະ ແລະ ກຳລັງໃຈສຳລັບທຸກໆຄົນທີ່ກຳລັງກິນອາຫານເພື່ອສຸຂະພາບຢູ່ໃນຄ່ຳຄືນມື້ນີ້. ເຈົ້າ ແລະ ຕໍ່ໄປດຽວເຮົາ ທາງທີມງານເຮົາບໍ່ມີຫຍັງຈະໃຫ້ເນາະ ມີແຕ່ກະເຊົ້າເລັກໆນ້ອຍໆເນາະ ທີ່ຈະມອບໃຫ້. ທີມງານລູກສອນໄທມາເບິ່ງ. ເຈົ້າ ຂໍຮຽນເຊີນນັບຖື ນາງສາວລາວ. ສຽງພໍດີເລີຍ ຢືນໂບກມື ຢືນໂບກມື. ສາວລາວຜູ້ງາມວິໄລ ເອົາ ງາມທັງໃຈ ແລະ ວາຈາ ສົມຕຳນານທີ່ລືຊາ ເມື່ອໃດມາພົບໜ້າ. ປິ່ນກ້ອງຢູ່ໃສລະ? ປິ່ນກ້ອງຢູ່ໃສລະ? ຕົບມືດັງໆອີກຄັ້ງໜຶ່ງໃຫ້ແກ່ ປິ່ນກ້ອງຢູ່ໃສລະ? ອີກຄັ້ງໜຶ່ງ. ໂອ້ ຖືວ່າບໍ່ທຳມະດານະ ມື້ນີ້ໄດ້ຂໍ້ມູນເຕັມໆເລີຍ ແຕ່ວ່າຕໍ່ໄປເນາະ ເຂົາເອີ້ນວ່າມີການສະແດງອີກຫຼາກຫຼາຍລາຍການເນາະ ທີ່ ຍັງບໍ່ໝົດ.